ເອົາ ສະບາຍດີເນາະ. ເອົາ ມື້ນີ້ກະ ຄັນຊິເວົ້າຢາກມາເຮັດບົດສະຫຼຸບຫັ້ນແຫຼະ ກ່ຽວກັບເລື່ອງສຳມະນາທີ່ໄດ້ເຮັດຢູ່ລາວຫັ້ນ ກັບ EDL ເນາະ ໄຟຟ້າລາວເນາະ ໃນວັນທີ 15 ເດືອນຈຸລາຍ ແລ້ວກະວັນທີ 3 ເດືອນອອກກັສ ກ່ອນຈະກັບມາການາດານີ້. ມື້ນີ້ກະໄດ້ສວຍໂອກາດ ພໍໄດ້ເວົ້າວ່າ ຈະເຮັດບົດສະຫຼຸບໃຫ້ກ່ຽວກັບເລື່ອງສຳມະນາເນາະ ມີປະມານສາມຂໍ້ໃຫຍ່ທີ່ໄດ້ໃຫ້ໃນສອງມື້ຫັ້ນ. ໃນຫັ້ນກະເວົ້າເຖິງເລື່ອງ ໂດຍສະເພາະເລື່ອງມື້ສຸດທ້າຍວັນທີ 3 ເດືອນອອກກັສຫັ້ນ ເດືອນ 8 ຫັ້ນ ກະເວົ້າເຖິງເລື່ອງອັນນັ້ນ ໂດຍສະເພາະແມ່ນເລື່ອງ SIM distribution ຫັ້ນ ມັນຕາຂ່າຍເນາະ ມີ medium voltage ກັບ low voltage ຫັ້ນ ເຖິງບັນຫາຂອງມັນ. ສິ່ງທີ່ໄດ້ສະເໜີໄປແລ້ວກໍຄືຍົກຕົວຢ່າງເວົ້າເຖິງເລື່ອງ impact ຂອງ EV ຫັ້ນ EV charging ຫັ້ນ photovoltaic ເນາະ solar farm ໂດຍທົ່ວໄປ ແລ້ວກະຕາຂ່າຍຂອງໄຟຟ້າລາວ. ມື້ນີ້ຈະມາເວົ້າເຖິງເລື່ອງ ຊິເວົ້າຫົວຂໍ້ ມັນກໍແມ່ນຫົວຂໍ້ທີ່ໄດ້ສຶກສາຢູ່ຫຼາຍບ່ອນຫັ້ນແຫຼະ ຜູ້ໃດກໍໄດ້ເຮັດ ແຕ່ເອົາມາໃສ່ໃນສະພາບຂອງໄຟຟ້າລາວເນາະ ເພື່ອຈະເອົາໂຊລາຫັ້ນເຂົ້າໃນເນັດເວີກຂອງໄຟຟ້າລາວຂອງ EDL ຫັ້ນ ແຕ່ 2026 ຮອດ 2035 ອີງຕາມເອກະສານ ຫຼາຍເອກະສານທີ່ໄດ້ຮັບເອົາມາອ່ານສຶກສາຫັ້ນຂອງໄຟຟ້າລາວເນາະ ຂອງອຳນວຍການໃຫຍ່ຫັ້ນຂອງໄຟຟ້າລາວທີ່ເອົາໃຫ້ ແລ້ວກະເອກະສານທີ່ເກັບກຳຕ່າງໆ. ສະນັ້ນຈຶ່ງວ່າຖືເປັນໂອກາດສຳຄັນ ເພາະມື້ນັ້ນມັນກະເວລາມັນກະ ຄັນຊິເວົ້າມື້ໜຶ່ງມັນບໍ່ພໍຈັກເທື່ອ ເພາະມັນເປັນການສຶກສາລົງເລິກສົມມາສົມຄວນ. ມື້ນີ້ຈະມາເວົ້າເຖິງໂດຍສະເພາະແມ່ນເລື່ອງ study ກ່ຽວກັບ impact solar farm in EDL network 2026 ຫາ 2035 ກໍໄດ້ເວົ້າມາຫຼາຍຄັ້ງແລ້ວແຫຼະ ຢູ່ປະເທດລາວເນາະ ແຕ່ສະໄໝເຮັດວຽກໃນໂຄງການພຸ້ນ ແລ້ວກໍໄດ້ມີຫຼາຍໂຄງການທີ່ IPP ໄດ້ສະເໜີໃຫ້ຫັ້ນ ໃຫ້ເບິ່ງຫັ້ນ ກໍຫຼາຍໂຄງການມັນກໍບໍ່ເດີນໄດ້ ມັນກໍມີບັນຫາເລື່ອງ ໂດຍສະເພາະແມ່ນເລື່ອງເຕັກນິກອີໂຄໂນມິກ. ນີ້ຊັ້ນຍອມເພື່ອມາເຮັດແນວໃດໃຫ້ຕາຂ່າຍໄຟຟ້າລາວຫັ້ນມີພະລັງງານສະອາດເພີ່ມຂຶ້ນເນາະ ນັບມື້ນັບເພີ່ມຂຶ້ນ ອີງຕາມຄວາມຕ້ອງການຫັ້ນ ຈຶ່ງໄດ້ມາເອົາໂຕທີ່ສຳຄັນ ຈະບໍ່ເຮັດແບບວ່າກະແຈກກະຈາຍເນາະ ແຕ່ຈະເອົາແບບເວົ້າລວມເລີຍ. ເວົ້າລວມກໍແປຫຍັງ ໂຕໃຫຍ່ສຸດໃນດ້ານພະລັງງານໄຟຟ້ານີ້ ກໍເວົ້າເຖິງເລື່ອງສະຖຽນລະພາບລະ ສະຖຽນລະພາບກັບເລື່ອງ transient stability ນີ້ high voltage ນີ້ 500 kV 230 115 ໃນນີ້ກໍແມ່ນມີ target ເຮົາເຮັດ study ໃສ່ network ຕົວໃດຕົວໜຶ່ງຕ້ອງມີ vision ຕາມທີ່ໄດ້ສຶກສາມາຕະຫຼອດດອກ ວ່ານັ້ນຈະແມ່ນ wind ບໍ ຈະແມ່ນເລື່ອງ mini hydro power plant ບໍ ເລື່ອງ power plant ບໍ ແລ້ວກໍສົມກັບໂຊລານີ້ target ໃນການສຶກສາໂຕນີ້ນະ ໃຫ້ເຂົ້າໃຈວ່າມັນເປັນ target ຂອງຈຸດປະສົງ vision ຂອງປະເທດລາວ ອາດຈະໃຫຍ່ກວ່າ target ທີ່ເຮັດໄດ້ເນາະ ໂດຍສະເພາະແມ່ນເລື່ອງ technical economic ເພາະສອງຢ່າງນີ້ມັນໄປນຳກັນ. ສະນັ້ນມັນຈະມີສາມຂໍ້ໃຫຍ່, ໜຶ່ງແມ່ນເລື່ອງ transient stability ກ່ຽວກັບເລື່ອງ network ຂອງສະຖຽນລະພາບ. ສອງ ເມື່ອເຮົາເຮັດ study ເຮົາຕ້ອງກວດ ຄືນເບິ່ງວ່າ ພະລັງງານຄືແສງຕາເວັນ ເຮົາຈະເອົາເຂົ້າໃນເນັດເວີກໄດ້ເທົ່າໃດ ເນັດເວີກຂອງແຕ່ລະປະເທດ ຂອງແຕ່ລະແຂວງເນາະ ກໍຄືຢູ່ການາດາ ຢູ່ຫຼາຍປະເທດ ບໍ່ວ່າປະເທດຂະເໝນບໍ ປະເທດຫວຽດນາມ ປະເທດໄທບໍ ເຂົາເຈົ້າກໍມີອັນນັ້ນ ຈຸດປະສົງຂອງເຂົາວ່າຈະເຮັດແຕ່ລະປີໄປ ໄລຍະ 15 ປີ 20 ປີ 30 ປີຂຶ້ນໄປ. ຈັ່ງຊັ້ນແລ້ວ ໂຕໄດ້ເອົາມາສຶກສາເບິ່ງຂອງປະເທດລາວນີ້ກໍແລກປ່ຽນກັບນັ້ນນະ ແຕ່ວ່າເວລາມັນສັ້ນ ໄດ້ມາເອົາອັນນັ້ນນະ ຈຸດປະສົງອັນນະ ແມ່ນວ່າເຮົາຕ້ອງມາເບິ່ງໂຕນ້ອຍກ່ອນ ແລ້ວຈະເອົາເພີ່ມຂຶ້ນເນາະ ໃນເມື່ອວ່າຕາຂ່າຍມັນອາດຈະບໍ່ແຂງ ເຂົາຮ້ອງວ່າ weak system, weak network. Weak network ກໍແມ່ນ short circuit ມັນຕ່ຳ ບໍ່ມີແບັກບອນທີ່ວ່າສຳຄັນຫັ້ນ. ກໍຈຸດປະສົງແມ່ນດຽວນີ້ເອົາໃສ່ 10 ຫາ 12 ເປີເຊັນ ເຄີຍໄດ້ເວົ້າມາຕະຫຼອດແຕ່ 10 ປາຍປີພຸ້ນ ແຕ່ກົງວານເອເນຈີສະຫະລັດອາເມລິກາຊິມາລົງທຶນຢູ່ເມືອງລາວຫັ້ນ 300 ເມກາວັດຫັ້ນ ຢູ່ນະ ທ່າແຂກກັບອັນນະ ຈຳປາສັກຫັ້ນເນາະ ຢູ່ສະໄໝເກົ່າຫັ້ນ ກໍໄດ້ບອກເຂົາເຈົ້າແລ້ວວ່າມັນຫຼາຍແລ້ວ ມັນເຮັດເປັນໄປບໍ່ໄດ້ ເຂົາເຈົ້າກໍຢາກເຮັດໃນ 300 ເມກາວັດ ແບ່ງເປັນສອງປາກໃຫຍ່ ຄືຮ້ອຍລະ 50 ເມກາວັດ ສອງບ່ອນກໍເປັນ 300 ທີ່ຊັ້ນຈະໄດ້ເຮັດສະຕາດີໃຫ້ເຂົາແລ້ວແຫຼະ ໃຫ້ຄຳຄິດຄຳເຫັນວ່າສະໄໝນັ້ນມັນແຕ່ 7 ປີ 8 ປີຫຼັງຫັ້ນ ມັນກໍເປັນໄປໄດ້ຍາກ. ແລ້ວກໍມີໂຄງການອື່ນໆອີກທີ່ວ່າ ໂດຍສະເພາະຜູ້ລົງທຶນໄດ້ມາສະເໜີໃຫ້ຄຳຄິດຄຳເຫັນຍາມໄລຍະທີ່ວ່າເຮັດວຽກໃຫ້ບໍລິສັດ EXP ຫັ້ນ ກໍໄດ້ໃຫ້ຄຳຄິດຄຳເຫັນເນາະ ແລ້ວກໍໄດ້ຄຳຄິດຄຳເຫັນໃຫ້ໄຟຟ້າລາວ ແລ້ວກໍໄດ້ຖອດຖອນບົດຮຽນໃຫ້ໄຟຟ້າລາວວ່າ ຄັນຊິເວົ້າຫຼາຍສົມມາສົມຄວນນະ ໂດຍສະເພາະໃນໄລຍະທີ່ວ່າບັນຫາກ່ຽວກັບໂຄວິດນັ້ນ ທີ່ວ່າບໍ່ໄດ້ກັບມາການາດາ ຍ້ອນບໍ່ມີເງິນມາ ວ່າຊັ້ນໄປ ກໍເລີຍເຮັດວຽກແບບຊ່ວຍເຫຼືອແບບອາສາສະໝັກ ຍົກລະດັບໃຫ້ໄຟຟ້າລາວຫຼາຍເດືອນເຕີບ. ໃນສະໄໝນັ້ນກໍແມ່ນທ່ານນັ້ນຫັ້ນຊ່ວຍເນາະ ຜູ້ປະທານໂບດຫັ້ນ ຊ່ວຍໃຫ້ອັນນ່າ ຊ່ວຍໃຫ້ຄຳຄິດຄຳເຫັນ ໃນໄລຍະນັ້ນກໍແມ່ນທ່ານ ຈັນທະບູນ ສຸກອະລຸນນັ້ນ. ທີ່ຊັ້ນກໍໄປແລກປ່ຽນຄຳຄິດຄຳເຫັນມາແບບຊີ້ ໂດຍບໍ່ໄດ້ນັ້ນຫັ້ນ ເພາະວ່າມາກໍບໍ່ໄດ້. ທີ່ຊັ້ນຈະວ່າມາຖືໂຕນີ້ ນັ້ນຢູ່ໃນນີ້ ເຮົາກໍຮູ້ຈັກວ່າມັນມີຝ່າຍຫຼາຍໃນການຄິດໄລ່ຫັ້ນ. ອາດຈະມາເບິ່ງອັນໜຶ່ງແມ່ນການຢາກພັດທະນາຂອງປະເທດລາວ ເອົາໂຊລາເຂົ້າ ເອົາວິນເຂົ້າ ພະລັງງານລົມເຂົ້າ ພະລັງງານນ້ຳເຂົ້າເນາະ ພະລັງງານນິວເຄລຍ ພະລັງງານໂຄນພາວເວີແພລນເຂົ້າຕ່າງໆ ບໍ່ຫີນຫຍັງຕ່າງໆ ມັນກໍດີໝົດທຸກແນວຫັ້ນນະ. ແຕ່ມັນກໍມີຂອບເຂດ ໂດຍສະເພາະແມ່ນພະລັງງານທີ່ບໍ່ສະຖຽນລະພາບ ກໍຄືລົມກັບອັນແສງຕາເວັນ ມັນບໍ່ສະຖຽນລະພາບປານໃດ. ຈຶ່ງຊັ້ນຈະວ່າມາເບິ່ງລະ ໃນນີ້ເມື່ອເຮົາເຮັດສະຕາດີ ເຮົາກໍຕ້ອງເບິ່ງສະຕາດີລວມ ຈະບໍ່ເບິ່ງເປັນພາກສ່ວນ. ຄັນເບິ່ງເປັນພາກສ່ວນລະ ເຮົາຈະແນ່ນອນມັນກໍເຮັດໄປມັນບໍ່ຖືກນະ ມັນບໍ່ຖືກຕາມຫຼັກຂອງ ໂດຍສະເພາະແມ່ນນັກຊ່ຽວຊານ ເອັກສະເປີດເລື່ອງ power system ເນາະ extra high voltage, high voltage ເລື່ອງສະຖຽນລະພາບ. ຈຶ່ງຊັ້ນວ່າລະ ເພາະລາວກັບອີກັດກັບອັນນ່າໄຟຟ້າລາວມີຈຸດ ເຈັດຈຸດທີ່ມີ interconnexion 115 kV ຫັ້ນ ແຕ່ເໜືອເຖິງໃຕ້ ຕ້ອງໄດ້ເອົາເຂົ້າມາພິຈາລະນານຳ ຕົວເອງກໍໄດ້ເຂົ້າມາພິຈາລະນາ. ເອົາ ອັນນ່າ ມາຂໍແລກປ່ຽນ ເຖິງວ່າມັນຈະບໍ່ຫຼາຍ ກໍເປັນວ່າເປັນຂັ້ນເລີ່ມຕົ້ນແກ້ໄຂບັນຫາ ເພາະຢູ່ໃນແຜນພັດທະນາຂອງໄຟຟ້າລາວ ກໍຄືກະຊວງຫັ້ນ 2030 2035 ເພິ່ນເບິ່ງແທ້ຕາມເອກະສານທີ່ໄດ້ອ່ານຫັ້ນ ມີປະມານເກືອບ 2000 ເມກາວັດເລື່ອງໂຊລາເນາະ. ມີໂຄງການໃຫຍ່ ແລ້ວກໍມີໂຄງການນ້ອຍໆ ແບບ 5 ເມກາວັດຫຍັງ ທັງ 800 ເມກາວັດລວມທັງໝົດ ແລ້ວກໍໂຄງການໃຫຍ່ປະມານພັນປາຍ ລວມແລ້ວກໍຊິປະມານ 2000 2100 ນີ້ແຫຼະ. ເຮົາຈະເຮັດໄດ້ບໍ່? ມັນມີຫຍັງເຮົາຈຳເປັນຕ້ອງເຮັດເພື່ອໃຫ້ມັນສາມາດໃຫ້ມັນເຂົ້າໄດ້ ກໍຄືບັນຫາທີ່ພົບພໍ້ປັດຈຸບັນນີ້ ເຮົາຈະແກ້ໄຂແນວໃດຫັ້ນນະ. ກໍຄືບາງໂຄງການໂຊລາທີ່ມີຢູ່ເມືອງລາວຂະໜາດນ້ອຍນີ້ ມັນຈະຜະລິດບໍ່ໄດ້ເຕັມ ເຖິງວ່າມັນຈະມີແສງຕາເວັນເຕັມເນາະ ກໍຍ້ອນວ່າເຮົາບໍ່ໄດ້ເຮັດເລື່ອງ study ເລື່ອງ ໂດຍສະເພາະເຮົາເລື່ອງ study dynamic ເຮົາຈະເຮັດແຕ່ study ເລື່ອງ static static ມັນກໍບໍ່ຮູ້ເດ້ ມັນກໍໂອເຄ ມັນກໍສົມມຸດວ່າໄດ້ ແຕ່ dynamic ເຮົາບໍ່ໄດ້ເຮັດ. ນີ້ຊັ້ນເຮົາຈຶ່ງມາເບິ່ງເຖິງສອງອັນ ຄັນເວົ້າເລື່ອງ transient ມັນຫຼາຍຄືຕາກະຍາ. ເອົາ ມາເບິ່ງຕົວນີ້ ຕົວນີ້ທ່ານກໍຈະເຫັນ ອັນນີ້ກໍແມ່ນອະນຸຍາດຈາກອຳນວຍການໃຫຍ່ ແລະ ທຸກສິ່ງທຸກຢ່າງທີ່ຜ່ານມາເນາະ ກໍໄດ້ອະນຸຍາດຈາກອັນນັ້ນຫັ້ນ ແລະ ມື້ນີ້ກໍແມ່ນວັນທີ 3 ແຕ່ເພິ່ນກໍອະນຸຍາດ ຄັນຊິເວົ້າແມ່ນສຳມະນາ 18 ແຂວງຫັ້ນແຫຼະ ທົ່ວປະເທດ ໃນການແລກປ່ຽນກ່ຽວກັບເລື່ອງ integration ນີ້ ມັນຢູ່ໃນນີ້ມັນມີສາມຂໍ້ໃຫຍ່ ກໍໜຶ່ງເລື່ອງ PV ເນາະ ເລື່ອງໂຕນີ້ໂຊລານີ້ ໂຊລາຂະໜາດນ້ອຍເຂົ້າຫຼັງຄາເຮືອນ ແລ້ວກໍໂຊລາຂະໜາດໃຫຍ່ເນາະ ເຂົ້າໃນ network 22 kV 115 kV ຫຼື 230 ໄດ້ເຮັດຢູ່ນະ ຄັນຊິເວົ້າແມ່ນ headquarter ຂອງໄຟຟ້າລາວຢູ່ສົບຫຼວງຫັ້ນ ແລ້ວກໍລວມກັບ 18 ແຂວງ ກໍເປັນການແລກປ່ຽນກັນຫັ້ນແຫຼະ ຄຳຄິດຄຳເຫັນເນາະ ເບິ່ງຫົວນຳກັນວ່າ ສິ່ງໃດທີ່ເຮົາຍັງແກ້ໄຂ ແລະ ຈຳເປັນຕ້ອງແກ້ໄຂ ກໍມີຫຼາຍທ່ານທີ່ເຂົ້າຮ່ວມຫັ້ນແຫຼະ ທົ່ວປະເທດ ທາງໄກແດ່ ນີ້ມັນຈະທີມທີ່ຢູ່ທາງໄກ ນັກຊ່ຽວຊານຂອງໄຟຟ້າລາວ. ອັນນີ້ເຮົາກໍຈະເຫັນເນາະ ທີ່ເວົ້າກໍເປັນໂອກາດໜຶ່ງທີ່ວ່າໄດ້ແລກປ່ຽນ ແມ່ນອະນຸຍາດກໍຄືເວົ້າຫັ້ນແຫຼະ ແມ່ນຜູ້ອຳນວຍການປັດຈຸບັນນີ້ ແມ່ນທ່ານ ອາຄົມເດດ ວົງໄຊ ຫັ້ນ ແລ້ວກໍຄະນະເພິ່ນຫັ້ນ ໄດ້ພະຍາຍາມຈັດໃຫ້ ກໍເປັນສິ່ງໜຶ່ງທີ່ວ່າ ກໍເປັນສິ່ງດີຫັ້ນນະ ເພາະຄັນເຮັດເລື້ອຍໆ ມັນກໍມີການພັດທະນາດ້ານເຕັກນິກ ເລື່ອງ economic ຮູ້ສະພາບການ. ເອົາ ອັນນີ້ຂໍຂອບໃຈຜູ້ເພິ່ນຈັດເນາະ ຈັດ ແລ້ວກະອັນນີ້ກະເຮັດວຽກ ກໍໄປເມືອງລາວ ແລ້ວກະໄປພັກຜ່ອນແດ່ ແລ້ວກະອັນນັ້ນແດ່ ອາສາສະໝັກແດ່. ໃນອັນມື້ນັ້ນຫັ້ນ ວັນທີ 3 ແມ່ນສາມຂໍ້ໃຫຍ່ ແຕ່ມັນເວລາສັ້ນເນາະ. ຂໍ້ໜຶ່ງແມ່ນເລື່ອງກໍໂດຍສະເພາະແມ່ນ ອັນນີ້ແມ່ນການວິໄຈສ່ວນຕົວ ແມ່ນເລື່ອງ ເຂົາເວົ້າເລື່ອງ Lao Industrial Energy Strategy ນີ້ ກະເຮົາຈະພັດທະນາອັນນີ້ ເບິ່ງເອົາຕົວຢ່າງຂອງນັ້ນຫຼາຍປະເທດດອກ ທີ່ເຄີຍສຶກສາມາ ເພາະຕົວເອງມັກເລື່ອງ economy energy ນີ້. ຂໍ້ຕົວນີ້ກໍແປວ່າ ໃນ 50 ປີໜ້າເນາະ ຄືອີງຕາມການຂະຫຍາຍຕົວຂອງເສດຖະກິດ ເຖິງ 50 ປີໜ້າ ສ່ວນຫຼາຍຈະບໍ່ເວົ້າດອກ ສ່ວນຫຼາຍເວົ້າສັ້ນ ມັນກະເອົາບາງແນວມັນກະນັ້ນເດ້ ຕ້ອງເບິ່ງໄປຍາວນານ. 50 ປີໜ້າກໍແປວ່າຫຍັງ? ຄວາມຕ້ອງການຂອງທາງດ້ານພະລັງງານມັນ ຄັນວ່າອີງໃສ່ການຂະຫຍາຍຕົວຂອງເສດຖະກິດແນວຕ່າງໆນີ້ ອາດຈະເຖິງຕໍ່ຄວາມຕ້ອງການ ອາດຈະເຖິງປະມານ 120 ເຕຣາວັດເຕີ ປັດຈຸບັນເຮົາໃຊ້ປະມານມີແຕ່ 20 ເນາະ ຢາກຂຶ້ນເປັນ 120 ນີ້ ໃນ 50 ປີຕໍ່ໜ້ານີ້ກະສົມມາສົມຄວນເດ້ ເພື່ອເສດຖະກິດກະຂະຫຍາຍຕົວສົມມາສົມຄວນ ແລ້ວກະການຜະລິດພະລັງງານຜະລິດ ອາດຈະແມ່ນໂຊລາ, ວິນ, ໄຮໂດຣພາວເວີແພລນ, ອາດຈະແມ່ນນິວເຄລຍ, ອາດຈະແມ່ນໂຄນພາວເວີແພລນນະ ລວມທັງໝົດ ອີງຕາມເພິ່ນເຮັດໂປຣເຈັກຊັນຫັ້ນນະ ຂອງກະຊວງພະລັງງານ ແລະ ບໍ່ແຮ່ເກົ່າຫັ້ນ ແລະ ຊຸມື້ນີ້ຍັງບໍ່ທັນອອກເທື່ອ ແລ້ວກະຈະຮອດປະມານ 12.5 ຈິກາວັດ ແປ 12,500 ເມກາວັດເນາະ ທີ່ປະເທດລາວຕ້ອງການ. ໄດ້ການສຶກສາໂຕນີ້ກໍໄດ້ອີງໃສ່ການສຶກສາຂອງໄຮໂດຣເກເບັກ ຂອງເກເບັກ ຂອງຫຼາຍປະເທດ ມາເປັນຕົວຢ່າງວ່າ ຕົ້ນຕໍຂອງເສດຖະກິດແມ່ນ ເຮົາອີງໃສ່ຕົວໃດ ແລ້ວກໍແນ່ນອນແມ່ນພະລັງງານ ແມ່ນເສດຖະກິດທີ່ສຳຄັນ. ອັນນີ້ແມ່ນຕົວໜຶ່ງ. ຕົວຕໍ່ໄປກໍແມ່ນເລື່ອງນີ້ແຫຼະ ວ່າໂຮງຈັກໂຮງງານເນາະ ກໍຊິສະເໜີໃນຂັ້ນຕໍ່ໄປ ມີຫຼາຍຝ່າຍທີ່ໄດ້ສຶກສານະ. ເຮົາຈະເຮັດໂຮງຈັກໂຮງງານ ຕົວເອງກໍເບິ່ງວ່າ ໂອເຄ ອີງຕາມສະພາບຂອງເສດຖະກິດ ຂອງຊັບພະຍາກອນທຳມະຊາດທີ່ມີ ແລ້ວກໍເຮົາຢາກເຮັດເນາະ ກໍອີງໃສ່ໂຕຂອງເກເບັກແດ່ ຂອງການາດາແດ່ ຂອງຫຼາຍປະເທດວ່າ ໂອເຄ ຖ້າເຮົາຈະເອົາອຸດສາຫະກຳ ເພາະວ່າອຸດສາຫະກຳມັນສ້າງມູນຄ່າເພີ່ມຫຼາຍ ຈຶ່ງຊັ້ນຈຶ່ງວ່າໂຕນີ້ກໍໄດ້ເອົາມາເຮັດເປັນການຄົ້ນຄວ້າ ເພື່ອເຮັດ projection ໃຫ້ມັນຮອດ 50 ປີຕໍ່ໄປພຸ້ນວ່າ ເຮົາຈະເອົາໂຮງຈັກໂຮງງານໃດມາໄດ້ແດ່ ກໍຄືເຫັນຫຼາຍຂ່າວພັດທະນາໃນປັດຈຸບັນນີ້. ອັນນີ້ກໍແມ່ນຂໍ້ຕົວໜຶ່ງທີ່ວ່າໄດ້ຂຽນຫັ້ນແຫຼະໄປ ເພື່ອໃຫ້ການໃຊ້ພະລັງງານຮອດ 2075 ແມ່ນປະມານ 12,500 ເມກາວັດ. ຄັນຊິເອົາ 12,500 ເມກາວັດ ຄັນໄປໃສ່ອຸດສາຫະກຳປະມານ 70 ເປີເຊັນນີ້ກໍຫຼາຍເຕີບເລີຍ ແຕ່ພັດທະນາເລື່ອງເສດຖະກິດໃນຫຼາຍສົມມາສົມຄວນ. ອັນນີ້ແມ່ນຂໍ້ໜຶ່ງທີ່ຂຽນໃນບົດຄົ້ນຄວ້າລົງເລິກ ກໍໄດ້ໃຫ້ຄຳຄິດຄຳເຫັນໃຫ້ຫຼາຍທ່ານທີ່ສົນໃຈເນາະ ຢາຍຄວາມຮູ້ໄປ ເພາະວ່າມັນວິຊາຕົວເອງ ຊັ້ນເຂົ້າໄປ ຊັ້ນກໍບໍ່ເຮັດບໍ່ໄດ້. ອັນນີ້ກໍຄືເວົ້າຫັ້ນແຫຼະ ມັນເປັນພາສາຝຣັ່ງ ເພາະເຮັດຕົວນີ້ກໍແມ່ນອີງໃສ່ພາສາຝຣັ່ງເນາະ ມັນກໍຂອງ stratégie énergétique industrielle ຂອງປະເທດລາວ ກໍຄືຂອງຝຣັ່ງ ຂອງຫຍັງໄປ ຂອງປະເທດຫວຽດນາມ ເພິ່ນກໍມີ ສ່ວນຫຼາຍກໍຄືເວົ້າຫັ້ນແຫຼະ 120 ເຕຣາວັດເຕີ ດຽວນີ້ນີ້ ປັດຈຸບັນນີ້ເຮົາໃຊ້ປະມານ 20 ເຕຣາວັດເຕີເນາະ ໃນ 2026 ນີ້ ກໍໄປຕ້ອງຄູນຫົກພຸ້ນ ອີງຕາມການຂະຫຍາຍເສດຖະກິດຫຍັງຕ່າງໆ. ແລ້ວເມື່ອເຮົາໃຊ້ 12,500 ເມກາວັດ ເສດຖະກິດເຮົາຈະຂຶ້ນເທົ່າໃດ? ມັນກໍໄປຕາມ energy ກັບເສດຖະກິດນີ້ກໍມີ World Bank ຫຍັງເຮັດ ແຕ່ວ່າຈະເບິ່ງໃສ່ສະພາບຕົວຈິງຂອງປະເທດລາວອັນນີ້ ອີງໃສ່ຄວາມຮູ້ສ່ວນຕົວ ວ່າຊັ້ນເຖາະ ປະສົບການສ່ວນຕົວ ຖ້າວ່າເຮົາເຮັດພະລັງງານໄດ້ ກໍເສດຖະກິດເຮົາກໍໄປໄດ້. ສະນັ້ນອັນນີ້ແມ່ນເລື່ອງການຂະຫຍາຍຕົວເນາະ ຄັນເວົ້າເລື່ອງ energy ມັນກໍເວົ້າເຖິງເລື່ອງ GDP ເຮົາເວົ້າເຖິງເລື່ອງ job ເຮົາຈະເວົ້າເຖິງເລື່ອງມູນຄ່າເພີ່ມ ຄັນເຮົາຊິໃຊ້ໃນຕໍ່ໄປກໍແນ່ນອນ ທຸກມື້ນີ້ GDP ຂອງເມືອງລາວປະມານ 18 20 ບິລລຽນເນາະ ແຕ່ 50 ປີຕໍ່ໜ້າ ຖ້າວ່າ projection ມັນໄປຕາມ energy ຫັ້ນ ໃຊ້ພະລັງງານປະມານ 120 ເຕຣາວັດເຕີຫັ້ນ ກໍແນ່ນອນ GDP ລາວກໍຈະຂະຫຍາຍຕົວຫຼາຍສົມມາສົມຄວນ. ແລະ ຄັນເອົາມາໝູນໃສ່ເລື່ອງ data center ບໍ ເລື່ອງຫຍັງຕ່າງໆ ທີ່ວ່າມູນຄ່າສູງ ເຂົາຮ້ອງມັນ ໂຮງຈັກໂຮງງານສາມາດສ້າງເສດຖະກິດໄດ້ສາມ phase ເນາະ ມັນ primary, secondary and third ເນາະ transformation ຄັນຊິເວົ້າພາສາອັງກິດຫັ້ນ ແປວ່າ ເຮົາມີບໍ່ເຫຼັກ ແລ້ວບໍ່ເຫຼັກຫຼອມເພື່ອເອົາໄປໃຊ້ ມັນກໍລາຄາມັນກໍເພີ່ມຂຶ້ນສູງ. ສ່ວນຫຼາຍມັນຈະ 10 ເທື່ອພຸ້ນ ປະມານນັ້ນ 10 ເທື່ອຂອງເສດຖະກິດນັ້ນເນາະ ກໍຄືທຸກບ່ອນ. ຄົນທີ່ເຂົ້າຮ່ວມກໍຫຼາຍທ່ານກໍໄດ້ເຂົ້າຮ່ວມໃຫ້ຄຳຄິດຄຳເຫັນ ແລກປ່ຽນຄຳຄິດຄຳເຫັນເນາະ. 18 ແຂວງກໍເປັນສິ່ງໜຶ່ງທີ່ວ່າເປັນຄັ້ງທຳອິດ ແຕ່ວ່າຜູ້ທີ່ເຂົ້າຮ່ວມນີ້ສ່ວນຫຼາຍຈະແມ່ນຈຸດປະສົງແມ່ນໂຟກັສໃສ່ເລື່ອງ sim dis ແມ່ນ sim distribution ແມ່ນແກ້ໄຂບັນຫາ loss ບັນຫາທີ່ໄຟຟ້າລາວພາກຈຳໜ່າຍນີ້ທີ່ໄດ້ມີຢູ່ ເຮັດແນວໃດຈະແກ້ໄຂໄດ້ ອີງຕາມສະພາບການຂອງແຕ່ລະແຂວງ ຂອງແຕ່ລະເມືອງໃນທົ່ວປະເທດນີ້ ກໍໄດ້ ຫຼາຍຄົນກໍໄດ້ເອົາບັນຫາເອົາຂຶ້ນມາລົມກັນ ແມ່ນເຄິ່ງມື້ລົມກັນວ່າເຮັດແນວໃດ ເພາະວ່າທີ່ລະຫວ່າງຊອບແວມັນແມ່ນນັ້ນຊື່ໆ ແມ່ນທິດສະດີ ເຮົາຕ້ອງເອົາປັບໂຕນີ້ເຂົ້າໃນພາກປະຕິບັດ ຈາກ SCADA software ຫາ SCADA ຈາກເລື່ອງ Pérennité ຂອງ Pérennité ແປວ່າຫຍັງ ເບິ່ງເຖິງຊີວິດຂອງອັນນ່າ ອຸປະກອນ ທີ່ຊັ້ນ ເພາະວ່າເຮົາຈະໄລ່ ເພາະມັນບໍ່ຮູ້ເດ້ software ເນາະ. ເອົາ ອັນນີ້ມັນການແລກປ່ຽນໃນຮ່ວມກັບບັນດາທ່ານໃນ 18 ແຂວງ. ເຮົາຈະມາເບິ່ງປະເທດລາວນີ້ ການ network ຂອງປະເທດລາວນີ້ ມັນມີຈຸດອ່ອນຈຸດດີແນວໃດ? ກະຈຸດດີເຮົາກະມີຫຼາຍ ແຕ່ວ່າຈຸດທີ່ວ່າເຮົາຈຳເປັນຕ້ອງຂະຫຍາຍ ເພາະປະເທດລາວມັນຍາວເນາະ ມັນປະມານ 1000 ປາຍກວ່າກິໂລແມັດພຸ້ນ ເຫັນບໍ່? ຈັ່ງຊັ້ນວ່າມັນຕາຂ່າຍ ມັນກໍຕ້ອງໄດ້ຂະຫຍາຍໄປຫຼາຍ ແຕ່ເໜືອຮອດໃຕ້ກໍ 18 ແຂວງ ແລ້ວເພິ່ນຈະແບ່ງອອກມີສາມພາກ ພາກໃຫຍ່ໆ ຄືພາກເໜືອ Northern ແລ້ວພາກກາງນີ້ມັນ Central 1 ກັບ Central 2 ນີ້ເຂົ້າກັນ ຈັ່ງຊັ້ນຈຶ່ງໄດ້ໃຫ້ສຳມະນາພາກກາງກັບ Capital ວຽງຈັນຫັ້ນ ແລ້ວກໍພາກໃຕ້ຫ້າແຂວງ ຫຼື ຫົກແຂວງພາກໃຕ້ເນາະ ເພາະມີ 18 ແຂວງທັງໝົດເດ້. ກະໄດ້ແລກປ່ຽນຄຳຄິດຄຳເຫັນມາ ຕ້ອງເບິ່ງສະພາບລວມໂຕນີ້. ສະພາບລວມສ່ວນຫຼາຍ ອັນນີ້ເຮັດນີ້ສ່ວນຫຼາຍຈະເຮັດບໍ່ແຍກກັນອອກ ແຕ່ມັນຈະໄປນຳກັນໝົດ Transient Stability ແລະ ໃນນັ້ນເຮົາກໍຈະເຫັນການພວກອັນນັ້ນ ການແລກປ່ຽນພະລັງງານ ແມ່ນໂດຍສະເພາະແມ່ນລາວກັບອັນ EGAT ກັບອັນ EDL ເຈັດຈຸດ ແຕ່ເໜືອຮອດໃຕ້ເນາະ ຈົນເຖິງປາກເຊພຸ້ນແຫຼະ ຈຳປາສັກຫັ້ນນະ. ແລະ ການແລກປ່ຽນມັນມີ capacity ເທົ່າໃດ ອັນນີ້ຂໍເວົ້າໄປກ່ອນ ເພາະວ່າກໍໄດ້ສຶກສາມາຕະຫຼອດ. ລາວເຮົາໄດ້ອາໄສອັນນ່າ EGAT ເປັນ ຄັນຊິວ່າເປັນ backbone ເນາະ ເປັນ ເຂົາຮ້ອງວ່າ ballast slug bus ເພື່ອເອົາເຂົາເປັນ reference ໃນການພັດທະນາເລື່ອງ energy ເຮົາໂດຍສະເພາະນີ້. ແຕ່ຄັນ EGAT ມີບັນຫາ ກໍລາວເຮົາກໍມີບັນຫາເນາະ ໂດຍສະເພາະຄັນເຂົາມີບັນຫາຈຸດໃດຈຸດໜຶ່ງ ເຮົາກໍສາມາດມີບັນຫາໄດ້ເນາະ. ຄັນມີສອງຈຸດມີບັນຫາໄດ້ ກໍຈັ່ງຊັ້ນ ທີ່ວ່າໄຟຍາມລະດູຝົນເຮົາມີຫຼາຍ ກໍແນ່ນອນເນາະ ມີຝົນ ມັນກໍຈະໄຫຼໄປ ເຮົາສາມາດບໍ່ control ໄດ້. ເຂົາຮ້ອງວ່າໂຕນີ້ມັນ system ທີ່ວ່າສອງ network ນີ້ມັນເຂົ້າກັນ ບໍ່ມີຈຸດ control ເລີຍ. ແຕ່ວ່າໄທມັນສາມາດ control ໄດ້ເນາະ ເລື່ອງ phasor ຫຍັງ ອັນນ່າ ລາວເຮົາຈຳເປັນຕ້ອງໄປນຳເຂົາ ອັນນ່າ ຈັ່ງຊັ້ນ ແຕ່ວ່າອັນນີ້ເຮົາຕ້ອງໄດ້ປັບຕົວເລື່ອງການໃຊ້ໝູນໃຊ້ພະລັງງານເນາະ ເພື່ອເຮັດໃຫ້ມັນໄປຫຼາຍ ແລ້ວກະກັບມາໜ້ອຍ ກັບມາໜ້ອຍ ຖ້າພະລັງງານເຮົາເພີ່ມຂຶ້ນ ຖ້າເຮົາເຮັດແບບສະໄໝເກົ່າ AC ຄືເກົ່ານີ້ ມັນຈະບໍ່ control ຫຍັງໄດ້ໝົດນະ. ແຕ່ເຮົາມີຫຼາຍ ຄັນໄທມັນເຕັມແລ້ວ ມັນກະບໍ່ໄປ ເຮົາໄປທາງເມືອງໄທເນາະ. ເຮົາກະຈັ່ງຊັ້ນ ເຮົາຈຶ່ງຂັງຢູ່ ເຂົາຮ້ອງວ່າ curtailment ຂອງໄຟຟ້າລາວ. ທີ່ຊັ້ນຈຶ່ງວ່າຕ້ອງແກ້ໄຂ ນີ້ແມ່ນແຜນທີ່ຂອງເມືອງລາວນີ້ ທີ່ໄດ້ສຶກສາມາແຕ່ດົນແລ້ວແຫຼະ ສະໄໝເຮັດ Transient Stability ພຸ້ນເນາະ. ເບິ່ງມາປັດຈຸບັນກໍມີການຂະຫຍາຍຕົວຫຼາຍ ຈັ່ງຊັ້ນ ທີ່ວ່າເອົາມາແລກປ່ຽນຄຳຄິດຄຳເຫັນ ຕ້ອງແກ້ໄຂບັນຫາເລື່ອງ Transient Stability ຊ້າຫຼືໄວ ເລື່ອງສະຖຽນລະພາບ ໃຫ້ລາວມີ backbone ທີ່ແຂງ backbone ທີ່ແຂງກໍແນ່ນອນຕ້ອງມີເຂື່ອນໃຫຍ່ ກໍເຄີຍໄດ້ເວົ້າມາແລ້ວ ເຮົາຈຳເປັນເອົາເຂື່ອນໃດທີ່ວ່າມາໝູນໃຊ້ໃນການພັດທະນາ ບໍ່ໄດ້ເອົາມາຫຍັງ ເອົາມາເປັນຮົ້ວ ຮົ້ວມັນກໍບໍ່ ເຂົາຮ້ອງວ່າມັນເປັນຮົ້ວອີງ ໃນເມື່ອມັນມີການລົບກວນໃນຕາຂ່າຍ ມັນຈະບໍ່ລົບກວນ ມັນຈະບໍ່ເຮັດໃຫ້ຕາຂ່າຍຕົກເນາະ. ຍົກຕົວຢ່າງ ເຮັດໃຫ້ສະຖຽນລະພາບສູງຂຶ້ນ ກໍຄືໄດ້ສຶກສາມາ ເຂົາຮ້ອງ Transient Stability ໃນຊຸມື້ Transient Stability ກໍຮູ້ຈັກເວົ້າຫັ້ນແຫຼະ ມັນ ການ study ຂອງປະເທດຫຼາຍປະເທດ ເຮົາກໍຍັງເຮັດບໍ່ເຕັມຫັ້ນນະ ເຮັດນັ້ນແບບວ່ານັ້ນ ແບບຍັງສະໄໝເກົ່າຢູ່ ຄືເຮົາໃຊ້ນະ PSSE ບໍ ຫຼື Dixieland ເຂົາຮ້ອງວ່າ modern ອັນນີ້ phasor ມັນບໍ່ແມ່ນ modern EMT ເນາະ electromagnetic transient ທີ່ວ່າຍ້ອນມັນມີອັນນ່າ ພະລັງງານລົມ ພະລັງງານຫຍັງເຂົ້າ ແສງຕາເວັນເຂົ້າ ເຮົາຈຳເປັນຕ້ອງເຮັດເນາະ. ອັນນີ້ເຮົາເຫັນຈຸດຕ່າງໆ ແລະ ການແບ່ງ ການພັດທະນາທາງເໜືອ ທາງກາງ ທາງໃຕ້ເນາະ ເລື່ອງ distribution ຫຍັງ ກໍທຸກແຂວງຫັ້ນແຫຼະ. ອັນນີ້ກໍເຮົາຈະເຫັນນີ້ ກໍເປັນວ່ານັ້ນ ລົງເລິກກໍຕ້ອງໄດ້ສຶກສາຕື່ມ ການພົວພັນລະຫວ່າງປະເທດ ລາວ ຫວຽດນາມ ລາວ ຂະເໝນ ລາວ ໄທ ລາວ ຈີນ ລາວ ພະມ້າເນາະ ມັນໄປໃສແດ່. ສ່ວນຫຼາຍມັນກໍແມ່ນ ໂທດ ລາວ ໄທ ແລະ ເຮົາແລກປ່ຽນກັນເນາະ ບ່ອນອື່ນເຮົາກໍບໍ່ໄດ້ແລກປ່ຽນ ສ່ວນຫຼາຍມັນກໍໄປໂດຍກົງເລີຍ ຄືລາວ ຫວຽດນາມ ແບບຊີ້ນະ ເຫັນບໍ່ ໄປໂດຍກົງເລີຍ. ແລ້ວກໍໄປອັນນັ້ນ ລາວ ຂະເໝນກໍໄປໂດຍກົງ ລາວ ຈີນມີຢູ່ ແຕ່ວ່າມັນລົງມາບໍ່ໄດ້ ມັນກໍຕ້ອງຂຶ້ນໄປຜ່ານໄປປະເທດຈີນ ຄື transmission line 500 kV ປັດຈຸບັນນີ້ມັນລົງມາບໍ່ໄດ້ ເພາະມັນຫຼາຍ ຫຼາຍ ຫຼາຍ ມັນກໍລົງມາບໍ່ໄດ້ ບ່ອນໃດມັນໄປໄດ້ມັນກໍໄປ. ຈຶ່ງຊັ້ນຖືວ່າຕ້ອງສຶກສາຕື່ມ. ອັນນີ້ແມ່ນການສຶກສາສ່ວນຕົວມາຕະຫຼອດກ່ຽວກັບປະເທດລາວນີ້ເນາະ ເຮັດແນວໃດຈະໃຫ້ແຜນພັດທະນາ ຄືເອົາໂຊລາເຂົ້າ ເອົານັ້ນເຂົ້າ ຄືເຈັດຈຸດ ແບບຫຍັງຕ່າງໆ ກໍໄດ້ເອົາມາເຮັດ simulation ສ່ວນຕົວເດນີ້ນະ ບໍ່ໄດ້ນັ້ນ ແຕ່ຄ່າບຳນານມັນອີກ ກໍເບິ່ງມາຕະຫຼອດ ວ່າລາງຄົນກໍໃຊ້ software ແຕ່ສ່ວນຫຼາຍຕົວເອງມັນ software ບໍ່ໄດ້ໃຊ້ດອກ ໃຊ້ມືນີ້ກ່ອນ ແລ້ວກໍສາມາດຮູ້ຈັກວ່າມັນເຂົ້າ ມັນຈະໄປທາງໃດ ເລື່ອງ load flow ຂອງ ມັນຈຳເປັນຕ້ອງເຮັດ ໜຶ່ງ load flow, short circuit, transient stability ເນາະ protection ມັນໄປນຳກັນ ເບິ່ງວ່າມັນເປັນແບບໃດ ຂອງອັນ ຂອງປະເທດລາວຫັ້ນ ແລະຈຸດໃດ ຈຸດທີ່ສຳຄັນ ກໍມື້ນີ້ມັນມາເວົ້າເຖິງເລື່ອງ ຄືເຮົາໄດ້ນັ້ນຫັ້ນແຫຼະ ແມ່ນຊິເອົາແສງຕາເວັນເຂົ້າໃນຕາຂ່າຍຂອງ EDL ເພື່ອໃຫ້ເຮົາມີ green energy ອັນເພີ່ມຂຶ້ນ ເພາະວ່ານ້ຳເຮົາກໍນັບມື້ມັນກໍໜ້ອຍລົງເດ ມັນເຂື່ອນກໍເຮົາກໍໄດ້ໃຊ້ເກືອບໝົດແລ້ວ. ອາດຈະມີບາງເຂື່ອນເນາະ ແຕ່ວ່າສ່ວນຫຼາຍມັນເຂື່ອນມັນ ບ້ານເຮົາມັນ run of river ຫຼືວ່າ overflow ພາສາຝຣັ່ງ ຫຼືວ່າມັນນ້ຳລົ້ນ. ເມື່ອນ້ຳລົ້ນກໍແນ່ນອນ ຍາມຝົນມາມັນຫຼາຍ ຍາມບໍ່ມີຝົນກໍແປວ່ານ້ຳມັນບໍ່ລົ້ນ ແລ້ວມັນກໍ split ບໍ່ໄດ້. ອັນນັ້ນເລື່ອງ reservoir ເນາະ ເຂື່ອນທີ່ມີບ່ອນທີ່ບັນຈຸນ້ຳ ບ້ານເຮົາມັນກໍບໍ່ມີຫຼາຍປານໃດ ກໍສົມມາສົມຄວນທີ່ຈະເອົາມາໃຊ້. ອັນນີ້ມັນການວິໄຈຂອງອັນນັ້ນ ວ່າເລື່ອງໄຟໄປໄຟມາມັນຈຳເປັນຕ້ອງເຮັດ. ອັນນີ້ເມືອງລາວກໍຈະໃຊ້ software DIgSILENT ບໍ ມີຫຍັງຕ່າງໆ ແຕ່ວ່າຕົວເອງນີ້ ກໍຄືເວົ້າມາຫັ້ນລະ DIgSILENT ຫຼື software ເຮົາປ້ອນຫຍັງເຂົ້າ ມັນກໍຕອບໄປແບບຊັ້ນ ມັນບໍ່ສາມາດຮູ້ຈັກສະພາບຕົວຈິງຂອງ network ເນາະ. ສະພາບຕົວຈິງຂອງ network ກໍແປວ່າ load ຢູ່ໃກ້ ບ່ອນຜະລິດຢູ່ໃກ້ ມັນຕ້ອງໄປບ່ອນໃກ້ກ່ອນ ກໍບໍ່ຕ່າງຫຍັງກັນ. ເວົ້າ analogy ກໍຄືນ້ຳປະປາ ຫຍັງຕ່າງໆ ບ່ອນໃດທີ່ມັນໃກ້ ມັນຕ້ອງກະຈາຍບ່ອນນັ້ນກ່ອນ ແລ້ວໂຕເຫຼືອມັນຈັ່ງໄປເນາະ. ກໍຈັ່ງຊັ້ນວ່າບາງເທື່ອ transmission line ເຮົາເຮັດໄວ້ ມັນບໍ່ໄປ ກໍຍ້ອນວ່າມັນໄປແຈກຢາຍໂຕນັ້ນກ່ອນ. ເມື່ອມັນບໍ່ພໍ ມັນກໍໄປໂຕທີ່ເຫຼືອ ໂຕທີ່ເຫຼືອກໍວ່າໄຟເຮົາບໍ່ພໍ ທັງໆທີ່ສະຖານີເຮົາອາດຈະໃຫຍ່ ຍົກຕົວຢ່າງ 200 MVA ແຕ່ໄຟບໍ່ພໍ ເຮົາມີແຕ່ໄຟ 50 MVA ມັນກໍໄປແຕ່ 50 ຜ່ານສະຖານີໃຫຍ່. ຈັ່ງຊັ້ນເรีຍກວ່າເລື່ອງອັນເຮັດ design ຂອງ transmission line ກັບເລື່ອງການຜະລິດມັນສຳຄັນທີ່ສຸດ. ກໍເຮັດຫຼາຍ scenario ຫັ້ນແຫຼະເນາະ. ເວົ້າເລື່ອງ single line ສ່ວນຕົວເອງ ສ່ວນຫຼາຍເຮັດເອົາເອງໝົດນະ ເຮັດເອົາ ຍ້ອນຫຍັງ ກໍຊິມັນບໍ່ໄດ້ຍາກເດ້ ຄັນເຄີຍແຕ້ມແລ້ວມັນກໍນັ້ນເນາະ ແຕ້ມແລ້ວກໍຮູ້ຈັກວ່າໄຟມັນຈະເປັນການເຄື່ອນທີ່ນັ້ນ ກໍຈະຮູ້ໄປກ່ອນລະ ລາວ ໄທ ລາວ ຂະເໝນ ລາວ ຫວຽດນາມ ລາວ ພະມ້າ ລາວ ຈີນ ເຮົາກໍຮູ້ລະເດ້ ເລື່ອງເຂົາຮ້ອງວ່າອັນນ່າ ແມ່ນຮ່າງກາຍຂອງມັນວ່າຊັ້ນເນາະ ໄປ ມັນຈະພົວພັນກັບຕົວໃດ ໂດຍສະເພາະໝວດຮຽນເລື່ອງ power system ລະດັບ 4 ຂອງການາດານີ້ ເຂົາເຈົ້າຈະຮູ້ຈັກໝົດແລ້ວແຫຼະ. ເປັນເລື່ອງ network ເຂົາກໍຕ້ອງໄດ້ສຶກສາ. ຊຸມື້ນີ້ເຂົາຈະໃຊ້ EMT ຕື່ມ electromagnetic transient ອາດຈະແມ່ນ PSK ຫຼື MTP DC ເນາະ ຫຼື HYPERSIM ທີ່ວ່າຂອງການາດາໝົດນະ. ສ່ວນຫຼາຍມັນ ການາດາ ໂດຍສະເພາະເລື່ອງເຂົາເຈົ້າໄປໄວກ່ອນຫຼາຍປະເທດ ກໍຊື້ປະເທດຈີນ ປະເທດຝຣັ່ງ ປະເທດຫຍັງກໍຊື້ຂອງການາດາເນາະ ກໍໂດຍສະເພາະແມ່ນເມື່ອມີ Renewable Energy ເຂົ້າມາຫຼາຍ ວ່າຢາກວ່າເກືອບທົ່ວໂລກພຸ້ນລະໃຊ້ຂອງການາດາ ທີ່ມີສອງຊອບແວເລື່ອງ Real Time Simulation ຕ່າງໆ. ສຳລັບເລື່ອງ Phasor ຫັ້ນມີຫຼາຍແທ້ ຂອງການາດາກໍມີຄື Sim Distribution ເນາະ HyperSim ຫຍັງ ກໍຮ້ອງວ່າເຮັດກັນຄືນເລື່ອງ Differentiation Time ຫຍັງ ເຮົາເຮັດແບບວ່າອອບລາຍ ຫຼື ອອນລາຍກໍໄດ້ ແຕ່ຈຳເປັນ ຄືປະເທດລາວນີ້ຕ້ອງເອົາ integration ຂອງຊອບແວເລື່ອງ HyperSim ເຂົ້າມາຍົກລະດັບຂອງນັກຊ່ຽວຊານຕື່ມເນາະ ເອົາຕົວໃດເອົາມາກວດເຮັດນຳກັນໄປ ກໍຄືປະເທດໄທ ປະເທດຫວຽດນາມເພິ່ນເຮັດ ຫຼາຍປະເທດກໍພະຍາຍາມເອົາ integration ເຂົ້າ. ອັນນີ້ແມ່ນ network ຂອງປະເທດລາວເນາະ ເປັນການສຶກສາຂອງນັກວິສະວະກອນໄຟຟ້າຕ້ອງເຂົ້າໃຈ ໂດຍສະເພາະນະ ແມ່ນໂດຍສະເພາະແມ່ນທີມຂອງນັກຊ່ຽວຊານລາວຕ້ອງໃຫ້ມີນະ. ເບິ່ງ network ເຮົາຕ້ອງເຂົ້າໃຈໂລດ ບໍ່ແມ່ນຊິອີງໃສ່ແຕ່ຊອບແວ ມັນບໍ່ແມ່ນນະ. ເຮົາຕ້ອງຮູ້ວ່າ network ທີ່ມັນສ້າງມາ ມັນເປັນ backbone ໄດ້ແນວໃດ ມັນບໍ່ເປັນໄດ້ແນວໃດ ແລ້ວຈະຮູ້ໂລດວ່າມັນໂລດມັນຈະຜ່ານທາງໃດ. ອັນນີ້ແມ່ນການ ຄັນຊິເວົ້າອີງໃສ່ເລື່ອງພາກປະຕິບັດ ເຮັດໂຄງການໃໝ່ໆ ເຮົາກໍຈະຮູ້ຈັກ ກໍຕົວເອງກໍໄດ້ຮຽນຢູ່ນີ້ແຫຼະ. ບັນຫານີ້ແຫຼະ interconnection ລາວໄທມີເຈັດຈຸດ ທີ່ຕົວເອງກໍນັ້ນເບິ່ງວ່າມັນເປັນແນວໃດ. ປັດຈຸບັນໄຟໄປກັບນີ້ປະມານ 500 ປາຍ 500 600 ລະດູຝົນໄຟຈະໄປໄທ ລະດູແລ້ງໄຟຈະກັບມາເມືອງລາວ ຖ້າເຮົາບໍ່ພໍມັນຈະກັບມາ ກໍມີຂອບເຂດຂອງມັນ. ຂອບເຂດຂອງມັນກໍຍ້ອນຫຍັງ? Transmission line ທີ່ພົວພັນກັບເຈັດຈຸດ ມັນມີລິມິດສູງສຸດລວມທັງໝົດປະມານ 500 ປາຍ 600 MV ເມກາວັດສູງສຸດເນາະ ໄປກັບ. ມັນ ຖ້າວ່າເຮົາມີຄວາມຕ້ອງການຂຶ້ນຕື່ມມັນອີກ ກໍແປວ່າມັນບໍ່ພໍ ໄຟມັນບໍ່ພໍ ມັນບໍ່ເຂົ້າມາພໍ ຈຳເປັນຕ້ອງເຮັດ dispatching ຢູ່ໃນປະເທດລາວເຮົາເນາະ ຍາມລະດູແລ້ງ. ຈຶ່ງຊັ້ນຈະວ່າເອົາແສງຕາເວັນເຂົ້າມາ ມັນກໍມີແນວດີ ແຕ່ແສງຕາເວັນເຮົາກໍເຂົ້າໃຈວ່າມື້ໜຶ່ງປະມານ 5 ຊົ່ວໂມງ ຕອນຄ່ຳເດ ຕອນຄືນເດ ຈຶ່ງຊັ້ນຈະຕ້ອງເບິ່ງໝົດວ່າເຮັດແນວໃດຕ້ອງໃຫ້ມັນຄືກັນກັບຊິງຊ້ານີ້ນະ ບໍ່ໃຫ້ມັນໂຕໜຶ່ງສູງໂຕໜຶ່ງຕ່ຳນະ ແຕ່ມັນຕ້ອງອັນນັ້ນເນາະ ເລື່ອງ balance ຂອງມັນນີ້ເນາະ. ແຕ່ຈຶ່ງຊັ້ນຈະວ່າເອົາໄຟທີ່ເຮົາໃຊ້ ເຮົາຕ້ອງມາເບິ່ງສະພາບລວມຂອງມັນປັດຈຸບັນນີ້ ເວົ້າອັນນັ້ນ ໄຟທີ່ໃຊ້ຢູ່ປະເທດລາວທັງໝົດປະມານ 2,200 ເມກາວັດ ແຕ່ການຜະລິດທີ່ສາມາດຜະລິດໄດ້ ເຂື່ອນທີ່ສ້າງມາໄລ່ລວມປະມານ ເຂົາຮ້ອງ installed capacity ຂອງເຂື່ອນເນາະ ປະມານ 5,000 ເມກາວັດ ກໍແປສອງເທື່ອ ແຕ່ວ່າເຮົາບໍ່ມີນ້ຳ ເຮົາບໍ່ມີນ້ຳ 5,000 ມັນ ໂອ້ ນັ້ນ run of river 5,000 ມັນອາດຈະຕົກປະມານ 2,000 ເພາະວ່າເລື່ອງ Planck factor ມັນຕ່ຳ ເພາະວ່າ run of river ມັນຈະເປັນ 35 ເປີເຊັນ ສູງສຸດນີ້ run over ບໍ່ກາຍ 40 ເປີເຊັນເນາະ ເຮົາອີງໃສ່ດິນຟ້າອາກາດ ເຮົາບໍ່ມີ reservoir ແລ້ວເຮົາກໍມີ reservoir ຈຳນວນໜຶ່ງ ແລະໂຕທີ່ດີໆເຮົາກໍມີ reservoir ເນາະ ກໍຄືນ້ຳເທີນ 2 ບໍ ນ້ຳງື່ມ 4 ບໍ ນ້ຳງື່ມ 2 ບໍ ນ້ຳງື່ມ 1 ບໍ ເຊປຽນ ເຊນ້ຳນ້ອຍ ຫຍັງ ເຮົາມີໂຕດີໆໝົດຫັ້ນແຫຼະ ແບບນັ້ນນະ ທີ່ວ່າມີ reservoir ເນາະ ກໍຍົກຕົວຢ່າງ ນ້ຳກົງບໍ ຫຍັງກໍມີ reservoir ໝົດ ເມື່ອມີ reservoir ເຮົາກໍຜະລິດໄດ້ຕະຫຼອດປີ. ຈຶ່ງຊັ້ນແຕ່ວ່າໂຕໃດທີ່ມີ reservoir ເຮົາກໍ ສິ່ງສຳຄັນກໍແນ່ນອນມັນເປັນສິ່ງທີ່ເຮັດໃຫ້ສະຖຽນລະພາບເພີ່ມຂຶ້ນ. ອັນນີ້ມັນການເອົາມາໝູນໃຊ້ເນາະ ກໍຄືໂຕ reservoir ບໍ່ມີ ກໍຄືນ້ຳຂອງແບບຊີ້ ມັນໄຫຼຕາມ ແຕ່ມັນກໍມີຫຼາຍຕະຫຼອດມາຕະຫຼອດທີ່ສາມາດຊ່ວຍ network ໄດ້ ກໍຄືຫົງສາລິກໄນບໍ 4,800 ເມກາວັດ ຄັນເອົາມາໃຊ້ ຍົກຕົວຢ່າງ 400 ຍາມຈຳເປັນ ເ ເຮົາກໍສາມາດ support network ໄດ້ ເພາະວ່າ inertie ມັນສູງ ຂອງ inertie ມັນສູງ ເພາະມັນ inertie ຂອງເຂື່ອນ ໂດຍສະເພາະ coal power plant ບໍ nuclear plant ບໍ hydro power plant ໂຕໃຫຍ່ ມັນ inertie ມັນສູງ ແຕ່ short circuit ມັນສູງ ມັນສາມາດ support ໄດ້. ອັນນີ້ແບບເອົາພະລັງງານແສງຕາເວັນເຂົ້າມາ ກໍຄືເວົ້າຫັ້ນລະ ປະມານ 2800 ໃຫ້ມັນ 5 ເມກາວັດ ລວມກັນ ໂຕນ້ອຍ 5 ຫຼື 10 ເພິ່ນຈະເອົາເຂົ້າ 22. ບັນຫາກໍຕ້ອງສຶກສາລົງເລິກ ສະຖຽນລະພາບມັນຈະບໍ່ມີເນາະ ແລະ ຍັງບໍ່ໄດ້ເວົ້າອີກເລື່ອງເອົາລົດໄຟຟ້າເຂົ້າ ແລະ ບໍ່ໄດ້ເວົ້າເອົາເລື່ອງເອົາໂຊລາຫຼັງຄາເຮືອນເຂົ້າ ເພາະໃນອະນາຄົດມັນກໍມີຫຼາຍຫຼັງຄາເຮືອນຢູ່ປະເທດລາວກໍຕ້ອງເອົາເຂົ້າເນາະ ວ່າລາຄາມັນຈະຫຼຸດລົງ ນັບມື້ນັບຫຼຸດລົງ ຍ້ອນການຜະລິດຂອງໂຊລາ ແຜງໂຊລານີ້ມັນຫຼາຍຂຶ້ນ ລາຄາມັນອາດຈະຫຼຸດລົງ ແລະ ມີການແຂ່ງຂັນເນາະ ມັນຈາກແຕ່ກີ້ 2 ລ້ານຕໍ່ 1 ເມກາວັດ ດຽວນີ້ມັນຕົກມາເປັນ 5 ແສນ ກໍແປວ່າມັນນັບມື້ນັບມີການຂະຫຍາຍຕົວ ລາຄາມັນຫຼຸດລົງ ແຕ່ມັນບໍ່ສະຖຽນລະພາບ ຈຶ່ງຊັ້ນຈຶ່ງວ່າຕ້ອງໄດ້ສຶກສາຕື່ມ ຕົວເອງກໍໄດ້ສຶກສາເບິ່ງວ່າມັນເປັນໄປໄດ້ ແຕ່ໃນຂອບເຂດທີ່ຄືເວົ້າຢູ່ໃນ introduction ທຳອິດຫັ້ນ ອັນນ່າ ເກັ່ງສຸດນະ ເລື່ອງໂຊລານີ້ ອັນນ່າ ຄັນເຮົາບໍ່ມີແບັດເຕີຣີ ບໍ່ມີ BSS ຍົກຕົວຢ່າງແບບຊີ້ ເຮົາຈະເອົາເຂົ້າບໍ່ໄກ 15 ເປີເຊັນເນາະ ໃນກໍລະນີນັ້ນ 15 ເປີເຊັນຂອງ ຍົກຕົວຢ່າງ ເຮົາໃຊ້ 2000 ຫຼືວ່າ 20 ເປີເຊັນ ທີ່ເຮົາໃຊ້ 2200 ຫຼື 2000 ມັນກໍບໍ່ຫຼາຍ ກໍປະມານ 400 500 600 ຍົກຕົວຢ່າງ ຢູ່ໃນຂອບເຂດນັ້ນລະ ພໍໄດ້ສຶກສາມາເບິ່ງວ່າມັນຈະຢູ່ຂອບເຂດ ເກັ່ງສຸດເມືອງອັນນັ້ນຂອງ EDL ນີ້ ຮອດ 2035 ນີ້ ເລື່ອງໂຊລານີ້ຈະເຂົ້າໄດ້ປະມານ 600 ເຂົ້າແບບດີໆເດ້ ບໍ່ແມ່ນເຂົ້າແບບວ່າ ເຂົາຮ້ອງວ່າ curtailment ທີ່ວ່າມີຂອບເຂດລິມິດ ຜູ້ຜະລິດກໍບໍ່ສາມາດເອົາສົ່ງເຂົ້າໄດ້ ຍ້ອນວ່າມັນຫຼາຍໂພດເນາະ ຍາມແສງຕາເວັນນັ້ນ ເພາະວ່າມັນຫຼາຍ ຍ້ອນຫຍັງ ເພາະຍົກຕົວຢ່າງ ຝົນມາ ໝອກມາ ຟ້າຕ່າງໆມາ ແຕ່ມັນກໍເຮັດໃຫ້ຕາຂ່າຍຕົກ. ທີ່ຊັ້ນວ່າ ໂຕນີ້ມັນສຳຄັນທີ່ສຸດ. ຖາມວ່າປະເທດລາວເຮົາມີນັກຊ່ຽວຊານໂຕນີ້ ປັດຈຸບັນນີ້ຕາມເບິ່ງແລ້ວ ແປວ່າເຮົາຈຳເປັນຕ້ອງສຶກສາລົງເລິກດີໆ ໃຫ້ຕ້ອງມີນັກຊ່ຽວຊານທີ່ວ່າມີລະດັບ ແລະ ສຶກສາລົງເລິກເນາະ ເພື່ອຕອບສະໜອງຕາມການ ກ່ຽວກັບເລື່ອງການພັດທະນາເລື່ອງອຸດສາຫະກຳ ເພາະວ່າມັນຕອບສະໜອງໄດ້ຍາກເນາະ ເພາະວ່າມັນ inertie ບໍ່ມີ. ກໍມາເບິ່ງໂຕນີ້ແຫຼະ ຕະຫຼອດນີ້ແຫຼະ ລາວໄທ ລາວໄທ ພວກເຮົາກໍໄດ້ນັ້ນເດ້ ເຫັນບໍ່ ກໍຄືທີ່ຕີລາຄາມາຫັ້ນ ທ່ານຈະເຫັນອັນ installed capacity ຕອນສຶກສາແມ່ນ 4000 ດຽວນີ້ໄດ້ມາເບິ່ງແມ່ນປະມານ 5000 ໂຕນີ້ສຶກສາມາແຕ່ດົນແລ້ວ ຫຼັງຈາກໄປບຳນານແລ້ວກໍໄດ້ພະຍາຍາມສຶກສາຂຽນສະຫຼຸບມາທີ່ ແລ້ວກໍເອົາເອກະສານທີ່ເຄີຍໄດ້ສອນມາຫັ້ນ ເວົ້າແທ້ໆ ໄຟຟ້າລາວກໍໄດ້ສິດສອນເກືອບສອງທິດ ສີ່ທິດເຕັມເນາະ ລວມທັງໝົດປະມານ 190 ນັກວິສະວະກອນໄຟຟ້າຂອງໄຟຟ້າລາວ ໃນສາມຂະແໜງ ຄືໜຶ່ງ ຕົວຂະແໜງໜຶ່ງແມ່ນ transient stability high voltage ຕົວທີສອງແມ່ນເລື່ອງ protection high voltage ແລ້ວຕົວທີສາມແມ່ນ protection medium voltage ຂອງ capital ຂອງເມືອງລາວ ວຽງຈັນ ກໍໄດ້ສຶກສາມາ ແລ້ວກໍເບິ່ງການພົວພັນ interconnection ແລ້ວກໍໄດ້ສະເໜີໃຫ້ຢູ່ໃນ study ໃຫ້ ສະໄໝທີ່ເຮັດ study ກໍແມ່ນເຮັດ interconnection ເພື່ອໃຫ້ມັນຜ່ານໄປ ບໍ່ໃຫ້ມີການລົບກວນລະຫວ່າງປະເທດ ແມ່ນ interconnection ຜ່ານ high voltage direct current ເນາະ ລາວຈີນ ລາວຂະເໝນ ລາວຫວຽດ ລາວໄທແທ້ນະ ເຮົາໄດ້ໃຊ້ນຳກັນ ແລ້ວເອົາເຂົ້ານຳກັນເລີຍກໍໄດ້ ແຕ່ວ່າເຮົາກໍໄດ້ຈຳເປັນ ມີ system control ຕື່ມ. ອັນນີ້ແມ່ນເບິ່ງແສງຕາເວັນ ຕົວເອງໃຫ້ໄດ້ແຕ່ 10 ເປີເຊັນເນາະ 10 ເປີເຊັນກໍແປວ່າໃນ 2000 10 ເປີເຊັນກໍມີແຕ່ 200-300 ເທົ່ານັ້ນ. ພື່ອໃຫ້ມັນສະຖຽນລະພາບ ແລະ ໃຫ້ຜະລິດໄດ້ສູງສຸດແມ່ນ 500-600 ເຮັດດີໆ ໃຫ້ມີຊິສເຕັມ ເຂົາຮ້ອງວ່າ AGC ເນາະ Automatic Generation Control ລວມ, ແຕ່ປັດຈຸບັນເຮົາບໍ່ທັນມີລວມເທື່ອ ເພາະມັນບໍ່ automatic. ເຂື່ອນເຮົາຈະຜະລິດ ເຮົາກໍວ່າເຮົາເຮັດ prévision ໄວ້ ມື້ນີ້ຕ້ອງການໄຟປະມານ 2000 ມັນກໍບອກຈ່າຍແຕ່ລະເຂື່ອນວ່າໂຕໃດມີນ້ຳຜະລິດ. ອັນນີ້ມັນຕອບສະໜອງບໍ່ໄດ້ ເມື່ອ ແປວ່າຫຍັງ ແບບວ່ານັ້ນ. ບັດນີ້ເຮົາມາເບິ່ງເລື່ອງ penetration ນີ້ ມັນຢາກສູງຫັ້ນແຫຼະເວີຍ ຄັນເຮົາມີ 2000 ເມກາວັດ ເລື່ອງໂຊລານີ້ ມັນ ປະເທດລາວກໍຊິແມ່ນປະເທດທຳອິດລະເຮັດໄດ້ນະ ມີ 2000 ເອົາເຂົ້າ 2000 ໃສ່ ມັນ impossible ແລ້ວເນາະ. ເອົາປະມານ 500 ໃນ 2000 ນີ້ມັນຍັງວ່າຫຼາຍເດ້. ຈັ່ງຊັ້ນ ແຕ່ວ່າສຶກສາໂຕນີ້ຕ້ອງລົງເລິກອີ່ຫຼີ ເພື່ອໃຫ້ຜູ້ຜະລິດກັບຜູ້ຊື້ ແມ່ນນັ້ນ ຊັ້ນມັນມີ loss ຫຼາຍ ເມື່ອມີ loss ຫຼາຍກໍແປວ່າ ຄັນຊິເວົ້າແທ້ໆ ແລ້ວກໍແປວ່າຜູ້ຂາຍກໍບໍ່ໄດ້ເງິນ ຜູ້ຊື້ກໍບໍ່ໄດ້ໄຟ. ອັນນີ້ເຂົາຮ້ອງວ່າສຳຄັນທີ່ສຸດໃນການເຮັດ study ນີ້ ກໍຄືເຮົາເວົ້າເຖິງ take or pay or take and pay ເນາະ. ເປັນສິ່ງສຳຄັນເດ້ ເພາະໃຫ້ທຸກສອງຝ່າຍ win-win ວ່າຊັ້ນເຖາະໄປ. ເອົາ ຂໍ້ສະເໜີມີຫຼາຍ scenario ທ່ານຢາກສຶກສາກໍແນ່ນອນ ມັນບໍ່ແມ່ນມື້ໜຶ່ງເນາະ ອັນນີ້ໂຕເອງໃຊ້ເວລາເກືອບສົມມາສົມຄວນວ່າຊັ້ນໄປ ສຶກສາໂຕນີ້ເນາະ ເຮັດສະຫຼຸບໂຕນີ້ກໍສົມມາສົມຄວນ. ດິຊັ້ນວ່າເຮົາກໍຕ້ອງໄດ້ລົງເລິກຕື່ມ ໂດຍສະເພາະອີກທີມຂອງ Transient Stability ຂອງໄຟຟ້າລາວ ຕ້ອງສາມາດສ້າງນັກຊ່ຽວຊານຫັ້ນນະ ກໍຄືໄດ້ສະເໜີມາ ຄັນສ້າງໄດ້ກໍແປວ່າຈະ ນັກຊ່ຽວຊານເປັນຜູ້ຕັດສິນໃຈເລື່ອງວ່າໂຄງການໃດເຂົ້າໄດ້ ໂຄງການໃດເຂົ້າບໍ່ໄດ້. ດຽວນີ້ຄັນເຮົາໃນເຮົາຍັງບໍ່ໄດ້ເວົ້າເຖິງເລື່ອງ EV ເດ້ນີ້ ລົດ EV charging ເດ້ນີ້ ມັນຈະລົບກວນເດ້ EV charging ເນາະ ແລ້ວກໍບໍ່ເວົ້າເຖິງເລື່ອງໂຄງການໂຊລາຢູ່ຫຼັງຄາເຮືອນເດ້ນີ້ ຄັນຊິເວົ້ານະ ແຕ່ວ່າມັນສະຖຽນລະພາບ ມັນໄປນຳກັນໝົດນະ. ກໍຄືປະເທດໄທເພິ່ນກໍມີຂອບເຂດ ປະເທດຫວຽດນາມເພິ່ນກໍມີຂອບເຂດ ໂດຍສະເພາະເລື່ອງໂຕນີ້ ຈຶ່ງຊັ້ນຕ້ອງແມ່ນເຂົາຮ້ອງ base load ມັນຖືສຳຄັນທີ່ສຸດ ເພາະວ່າວິນກັບໂຊລາມັນ ເຮົາບໍ່ຖືເປັນ base load ໄດ້ເນາະ. Base load ກໍແມ່ນເຂື່ອນ ເລື່ອງ nuclear plant, coal power plant ເລື່ອງ LNG plant ບໍ ຫຍັງຕ່າງໆ ທີ່ສາມາດຜະລິດສະຖຽນລະພາບຮັກສາ ກໍຫຼາຍແນວທີ່ໄດ້ສຶກສາ ແລ້ວກໍຈຶ່ງຊັ້ນຈະວ່າ ສິ່ງທີ່ສຳຄັນນັ້ນ ການພັດທະນາຕ້ອງກັບ energy ກໍໄປນຳ ກໍຕົວເອງໄດ້ຮຽນຕົວນີ້ ແລ້ວກໍໄດ້ຝຶກຫັດຕົວນີ້ເກືອບ 40 ປີຢູ່ໃນ consultant engineering ເນາະ. ຢູ່ນີ້ກໍແນ່ນອນແບບ ຄັນຊິເວົ້າກໍ engineer ລະດັບສຳຄັນນະ ທີ່ເຂົ້າປະກອບສ່ວນຕັດສິນໃຈບັນຫາເລື່ອງ strategy energetic ນີ້ຕ່າງໆເນາະ ມີ debate ເລື່ອງການແລກປ່ຽນຄວາມຄິດຄວາມເຫັນ ການຄົ້ນຄວ້ານີ້ມັນຖືເປັນຂອງທຳມະດານະ ແຕ່ນະ ເອົາ ກະຕະຫຼອດແບບຊີ້ລະ ກະເຮັດຫຼາຍ ຫຼາຍອັນ ເຮົາຈະຮູ້ຈັກວ່າໂຕໃດທີ່ວ່າມັນໄດ້ optimum ທີ່ສຸດເນາະ. ຈັ່ງຊັ້ນ ແຕ່ວ່າເມື່ອມາເບິ່ງລະ ເຮົາຈະບໍ່ສາມາດເອົາຫຼາຍກ່ອນການແລກປ່ຽນກັບໄທ ເພາະເຮົາອາໄສໄທ ອາໄສ EGAT ເປັນຜູ້ເປັນຮົ້ວກັບ ເມື່ອມັນມີການແລກປ່ຽນ 600 ເມກາວັດ ແລະ ໂຊລາຈະເອົາເຂົ້າຫັ້ນ ຢ່າງເຄັ່ງມັນ 300 600 ມັນ impossible ນະ ເພາະມັນ ຄັນໄຟ ຍົກຕົວຢ່າງ ແສງຕາເວັນຫາຍໄປ 600 ເມກາວັດ ຊົ່ວ EGAT ມັນ support ມັນ support ບໍ່ໄດ້ ມັນບໍ່ສາມາດຕອບ ເຂົາຮ້ອງ time ຫຼືນັ້ນ response time ມັນຊ້າ ກໍໄປເຮັດໃຫ້ຕາຂ່າຍຕົກ ອາດຈະແມ່ນເປັນເຂດໃດເອົາເຂົ້າຫຼາຍ ຈຶ່ງຊີ້ຈະວ່າຕ້ອງເຮັດ study ລົງເລິກ ອາໄສແມ່ນ EMTP ຫັ້ນ EMTP Electromagnetic Transient ຫັ້ນ model ຫັ້ນ ເອົາມາຫຼາຍຕື່ມ ແລ້ວກໍເອົານັກຊ່ຽວຊານ ຖ້າຈຳເປັນນັ້ນ ກໍເອົາຕ່າງປະເທດມາຊ່ວຍ ແລ້ວກໍມາຍົກລະດັບໃຫ້ໄຟຟ້າລາວເນາະ ຈັ່ງຊັ້ນ ເພາະ ສ່ວນຫຼາຍເຮັດ study ຂອງທຸກປະເທດ ເຂົາຖືເປັນ80% ແລະ ເລື່ອງ planification ຖື20%. ທຸກ planification ການວາງແຜນ ແມ່ນຕ້ອງກວດຈາກ study approve ຈາກ study ແລ້ວຈັ່ງໃຫ້ຜ່ານເນາະ ວ່າມັນເປັນໄປໄດ້ຫຼືບໍ່ເນາະ. ຈັ່ງຊັ້ນຈະວ່ານັ້ນ ຕົວເອງກໍໄດ້ເຄີຍເຮັດ comment ຢູ່ໃນແຂວງທີ່ຢູ່ນີ້ ບາງແນວທີ່ເປັນໄປບໍ່ໄດ້ ກໍຄື Hydro Québec ຢາກເອົາວິນເຂົ້າຕື່ມ, ດຽວນີ້ມີວິນ5,000 ເມກາວັດໃນ45,000 ຊິເອົາຄືນເຂົ້າຕື່ມ10,000 ເມກາວັດ. ອັນນີ້ກໍບອກ ອັນຂຽນ ເພາະວ່າຢູ່ນີ້ມັນ open ຢູ່ແລ້ວ ໄດ້ຂຽນ comment ຢູ່ໃນນັກຊ່ຽວຊານເນາະ ວ່າມັນເປັນໄປບໍ່ໄດ້ ກໍເປັນໄປບໍ່ໄດ້ອີ່ຫຼີ ກໍມີຫຼາຍເຫດຜົນເນາະ ທັງໆທີ່ວ່າເຂົາບໍ່ສາມາດກາຣັນຕີໄດ້ ເຂົາບໍ່ໃຫ້ມັນມີ blackout ຫັ້ນນະ. Blackout ຢູ່ການາດາ ຢູ່ປະເທດຈະເລີນກໍທຸກ 20 ປີ ເວົ້າ blackout ໝົດທົ່ວປະເທດເດນີ້ ແຕ່ມາຢູ່ການາດາມີ blackout ເທື່ອດຽວ ເກືອບ 40 ປາຍປີລະ ໃຫ້ມີ blackout ໃຫຍ່ທົ່ວປະເທດມີແຕ່ເທື່ອດຽວທີ່ຮູ້ເນາະ. ສ່ວນຫຼາຍຈະອັນນັ້ນ ເຮັດແນວໃດ ເພາະວ່າ blackout ແຕ່ລະເທື່ອມັນລົບກວນໂຮງຈັກໂຮງງານເດ້ ເພິ່ນກະບໍ່ມີຜູ້ໃດຢາກອັນນັ້ນເລີຍເວີຍ. ການລົງທຶນນີ້ມັນສຳຄັນແທ້ໆ. ເອົາ ອັນນີ້ຂໍໄປເລີຍເດີ ເພາະວ່ານັ້ນ ດິຊັ້ນຖືວ່າທຸກແນວ ອັນ ມາເບິ່ງເລື່ອງ 30% ເປັນໄປໄດ້ບໍ່ 20% ເປັນໄປໄດ້ບໍ່ ເຮົາຫຼຸດລົງເທົ່າໃດ ຫຼຸດລົງເທົ່າໃດ ຈົນວ່າມັນໂອເຄ ມັນຮັບໄດ້ ເລື່ອງເຕັກນິກ economic ຕະຫຼອດເນາະ. ທ່ານຈະເຫັນ ອັນນີ້ໃນເລື່ອງ study ທີ່ພົວພັນວ່າມັນມີຫຼາຍຈຸດຫັ້ນນະ ວ່າເປັນໄປໄດ້ ຫຼື ເປັນໄປບໍ່ໄດ້ຫັ້ນນະເນາະ. ເຮົາຕ້ອງອອກເພີ່ມຂຶ້ນວ່າເລື່ອງ control system ອີ່ຫຍັງຕ່າງໆ ເລື່ອງ AGC ຕ້ອງໃຫ້ມັນເດີນ ເພື່ອສາມາດຮັກສາສະຖຽນລະພາບ. ສະເໜີຢູ່ໃນການສຶກສານີ້ແຫຼະ ອັນນ່າ ເບິ່ງໃນການສຶກສານີ້ ໄປໄວໜ້ອຍໜຶ່ງ ຄັນຊິເວົ້າ ບາດນີ້ impact ກ່ຽວກັບເລື່ອງການລົງທຶນ ກໍໄດ້ເວົ້າເຖິງການລົງທຶນ ແລ້ວກໍເບິ່ງເລື່ອງ ເມື່ອເຮົາເວົ້າເລື່ອງພະລັງງານແສງຕາເວັນ ເຮົາກໍແນ່ນອນກໍຕ້ອງຮູ້ຈັກວ່າ ໂອເຄ ກໍຄືເຫັນນີ້ ອັນນ່າ ເມືອງລາວກໍຢູ່ໃນ atlas ຂອງອັນນ່າ ອັນນັ້ນເນາະ satellite ອັນນ່າ ເບິ່ງວ່າເຮົາມີແສງຕາເວັນເທົ່າໃດ ເຮົາກໍຮູ້ຈັກ. ແຕ່ເໜືອຮອດໃຕ້ນີ້ Planck factor ນີ້ປະມານ 16% ມັນກໍດີ ແຕ່ທາງໃຕ້ມັນດີສຸດ ລົງໄປໃຕ້ເນາະ ມັນດີ ທາງເໜືອນີ້ອາດຈະແມ່ນ 15 14% ແບບຊີ້ ວ່າມັນມີໝອກມີຫຍັງຫຼາຍເດ້. ທີ່ຊັ້ນຕ້ອງມາໄລ່ວ່າຜູ້ໃດຊິລົງທຶນທາງພາກເໜືອ ລົງທຶນທາງພາກໃຕ້ ມັນກໍຕ່າງກັນເດ້ ລື່ນກັນເປີເຊັນໜຶ່ງ 2% ກັນນັ້ນ. ແລ້ວບັດນີ້ຖ້າວ່າມັນມີ curtailment ເຂົາຮ້ອງວ່າມັນ bottleneck ຫັ້ນນະ ມັນເຖິງຄໍນະ ມັນບໍ່ສາມາດຜະລິດໄດ້ຫັ້ນນະ. ເຖິງວ່າເຮົາຊິມີ 16% ແຕ່ວ່າມັນຜະລິດບໍ່ໄດ້ ຍ້ອນວ່າມີ loss ຫຼາຍ ຈຳເປັນຕ້ອງໄດ້ຫຼຸດການຜະລິດລົງ ແຕ່ລະມື້ແຕ່ລະຫຍັງຫັ້ນນະ ມັນອາດຈະຕົກລົງຄືຫຼາຍໂຄງການທີ່ເປັນໄປໄດ້ນະ ແຕ່ Planck factor 18 ບັດໄລ່ມັນແທ້ໆ ມັນຍ້ອນວ່າຜະລິດບໍ່ໄດ້ ຢຸດ ໃຫ້ຢຸດຫຍັງ ອາດຈະຕົກເປັນ 6% 6% ນີ້ມັນ 50 ປີມັນກໍຈ່າຍບໍ່ໝົດເດ້ ແມ່ນບໍ່? ຜູ້ລົງທຶນຈ່າຍບໍ່ໝົດເດ້ ມັນແລ້ວແຕ່ໂຄງການ take or pay ຄັນ take or pay ຜູ້ຊື້ແລ້ວແມ່ນມີບັນຫາ ວ່າເຂົາວ່າຂໍໄຟເຂົາຜະລິດໄດ້ ແຕ່ມັນຜະລິດບໍ່ໄດ້ ຍ້ອນວ່າມັນສົ່ງເຂົ້າໃນຕາຂ່າຍບໍ່ໄດ້ ເຫັນບໍ່? ອັນນີ້ແມ່ນຜູ້ຊື້ ແຕ່ຜູ້ຊື້ແປບໍ່ເອົາໄຟເຂົ້າໄດ້ ກໍໄຟມັນ loss ຫຼາຍ transmission line ມັນຍາວ ມີຫຍັງຕ່າງໆ ກໍແບບຈຳເປັນໄດ້ຈ່າຍ. ບັດນີ້ take and pay ບັດນີ້ສຳລັບມາເບິ່ງຜູ້ທີ່ຂາຍ ຜູ້ສ້າງໂຄງການ ບັດນີ້ທາງ utility ບອກວ່າຂ້ອຍບໍ່ຕ້ອງການໄຟມື້ນີ້ ຍ້ອນວ່າໄຟຂ້ອຍພໍ ຫຼື ມີຫຍັງຕ່າງໆ ກໍແປວ່າເຂົາຈຳເປັນໄດ້ຫຼຸດຜ່ອນລົງ control ລົງໃຫ້ມັນຫຼຸດຜ່ອນ ໄລ່ລວມ ໂດຍສະເພາະແມ່ນ take and pay ນີ້ ກໍແປໄລ່ລວມແທ້ໆ ຍ້ອນວ່າໄຟເຫຼືອ ຍາມຝົນຫຼາຍບໍ ມີຫຍັງຕ່າງໆ ກໍແປບໍ່ຊື້ ບໍ່ຊື້ກໍແປວ່າເຂົາຈະຫຼຸດລົງ ເພາະວ່າໄຟມັນຜ່ານບໍ່ໄດ້ ມັນຜ່ານບໍ່ໄດ້ກໍຈະເປັນບອກເຂົາຫຼຸດລົງ ຄັນໃຫ້ເຂົາຜະລິດມັນກໍບໍ່ໄດ້ ໄຟມັນບໍ່ໄປເຖິງບ່ອນເດ້ ເຫັນບໍ່? ຈັ່ງຊັ້ນຈຶ່ງວ່າມັນອາດຈະຕົກລົງ 6 ເປີເຊັນ 7 ເປີເຊັນ 8 ເປີເຊັນ ບາງ factor ກໍແມ່ນຜູ້ລົງທຶນມັນມີບັນຫານະ. ອັນນີ້ໄດ້ສຶກສາມາແລ້ວ ເພາະວ່າຫຼາຍຈຸດທີ່ວ່າຢູ່ໃນການາດາ ກໍບໍ່ຢູ່ໃສອັນນັ້ນເນາະ transmission line ໄກ ຫຼືວ່າໃສ່ ອັນນີ້ບໍ່ໄດ້ເວົ້າເຖິງ mini hydro ເດ້ນີ້ ແບບ 5 ເມກາວັດ 6 ເມກາວັດ 7 ເມກາວັດນີ້ນະ ແຕ່ເຂົ້າໃນ network ບໍ່ໄດ້ ກໍຍ້ອນວ່າເຫດຜົນຕົວນີ້ລະ ໄກຫຼາຍ ທີ່ໄດ້ເວົ້າກັນໃນສຳມະນາຫັ້ນເນາະ ມັນໄກຫຼາຍ ມັນຜະລິດບໍ່ໄດ້ ຜະລິດບໍ່ໄດ້ກໍບອກເຂົາຫຼຸດ ຫຼຸດກໍແນ່ນອນລະເນາະ ນ້ຳມີເຕັມໄປຫຼຸດ ມັນກໍ ນ້ຳມັນກໍຕົກອອກຈາກໜ້າເຂື່ອນຊື່ໆ ກໍແປວ່າມັນເຂົ້າບໍ່ໄດ້ ເຂົ້າໃຈໄດ້ ມັນໄກຫຼາຍ ມັນກໍບໍ່ເຂົ້າບໍ່ໄດ້ເດ້ ເຫັນບໍ່? ແລ້ວເຂົາຈະບໍ່ໃຫ້ມັນຕີກັບຈັກເທື່ອ ຄັນເວົ້າເລື່ອງຕົວນີ້ເອົາມາເສີມນີ້ນະ ເຂົ້າໃນ 22 kV ຈະໃຫ້ໃຊ້ແຕ່ local ໃຫ້ມັນຫຼາຍທີ່ສຸດເນາະ ເຫັນບໍ່? ບັດນີ້ເມື່ອ local ຍົກຕົວຢ່າງ ແຕ່ລະ feeder ໄຟມັນຫຼຸດລົງ ແບບມັນຄືຄົນໄປວຽກບໍ ຫຍັງຕ່າງໆ ໄຟມັນຫຼຸດລົງເດ້ ເຫັນບໍ່? ຕອນສວຍບໍ່ໄດ້ໃຊ້ຫຼາຍ ໃຊ້ແຕ່ຕອນຄ່ຳແບບຊີ້ ກໍເປັນຫຍັງ ໄຟແຕ່ຫຼຸດລົງ ແສງຕາເວັນມີ ເຫັນບໍ່? ຈັ່ງຊັ້ນເລື່ອງ balance ມັນສຳຄັນທີ່ສຸດ. ຫຼາຍໂຄງການຢູ່ເມືອງລາວອາດຈະເຂົ້າບໍ່ໄດ້ຫັ້ນນະ ເຂົ້າບໍ່ໄດ້ ແລະ ຜະລິດບໍ່ໄດ້ເຕັມ ອາດຈະຈຳເປັນໄດ້ຫຼຸດຜ່ອນການຜະລິດ. ເມື່ອເຮົາເຮັດໂຕນີ້ ເຮົາກໍມາເບິ່ງເລື່ອງສະພາບຂອງປັດຈຸບັນນີ້. ອັນນີ້ກໍ ອັນນ່າ ກໍຫຼັງຈາກໄດ້ສິດສອນເຊມິນາໂຕທຳອິດ ໂຕກໍໄດ້ເອົາແຜນເລື່ອງອັນຕະຂ່າຍມາເບິ່ງວ່າການພັດທະນາແນວໃດ ກໍມີຫຼາຍຈຸດຈະເອົາເຂົ້າຫັ້ນນະ ແມ່ນບໍ່? ກໍຄືຍົກຕົວຢ່າງເມືອງສັງທອງບໍ ຫຼືຫຍັງ ອັນນ່າ ນາຊາຍທອງບໍ ນາບົງບໍ ຫຍັງຕ່າງໆໄປ ເຮົາກໍເຫັນເດ້. ແຕ່ວ່າມັນປັດຈຸບັນຍັງບໍ່ທັນຫຼາຍ ຄັນເອົາຂາຍເຂົ້າຫຼາຍເທື່ອລະໜ້ອຍ ສຳຄັນໂຕນີ້ ແລ້ວກໍມາຕື່ມໂຕໜຶ່ງ ຫຼັງຄານີ້ ອະນາຄົດນີ້ຕ້ອງມີອັນ study ເລິກອີ່ຫຼີ ຈັ່ງບອກວ່າ feeder ໂຕໃດຈະເອົາເຂົ້າໄດ້ເທົ່າໃດເນາະ. ຍົກຕົວຢ່າງແຕ່ຫຼັງຄາເຮືອນ ຄັນຜູ້ໃດມີເຮືອນໃຫຍ່ເອົາເຂົ້າໄດ້ 10 ກິໂລວັດ 5 ກິໂລວັດ ເພາະລາຄາມັນລົງຄືປະເທດອື່ນຫັ້ນ ກໍຍັງມີຂອບເຂດຢູ່. ຂອບເຂດກໍເຮົາຈະໄປເບິ່ງປະເທດໃກ້ຄຽງເຮົານີ້ ປະເທດໄທມີ 50,000 ເມກາວັດ ແຕ່ອະນຸຍາດໂຊລາເຂົ້າຫຼັງຄາແທ້ໆມີແຕ່ 600-700 ເມກາວັດ. ກໍເຂົ້າໃຈ ມັນອັນນັ້ນເນາະ. ແລ້ວກໍອຸດສາຫະກຳເພິ່ນອະນຸຍາດປັດຈຸບັນນີ້ຂາຍໂດຍກົງ ໃນ 50,000 ເມກາວັດທີ່ເຂົາເຈົ້າມີຢູ່ນັ້ນຫັ້ນ installed capacity ເຂົາໃຊ້ປະມານ 35-40 ພັນ. ດຽວນີ້ມັນຈະໃຫ້ຂາຍໂດຍກົງໃຫ້ອຸດສາຫະກຳ ກໍແປວ່າສູງສຸດມັນແຕ່ 2,000 ເມກາວັດ. ແຕ່ວ່າເຮົາຊິເຮັດມັນກໍເບິ່ງເປີເຊັນ. ເອົາ ອັນນີ້ມັນທຸກ network ອັນທີ່ໄດ້ສຶກສາມາເບິ່ງວ່ານັ້ນ ກ່ຽວກັບອັນພະລັງງານທີ່ໄປປະເທດຈີນ ຕ່າງໆກໍເຂົ້າໃຈແລ້ວແຫຼະ ວ່າຄືໂຊລາຟາມທີ່ມີກໍຄື CGN ນີ້ 1,000 ເມກາວັດນີ້ ດຽວນີ້ມັນລົງມາບໍ່ໄດ້ ຈຳເປັນຕ້ອງເອົາໄປປະເທດຈີນພຸ້ນ ເຂົ້ານຳໂມ 3 ແລ້ວກໍໄປປະເທດຈີນ 500 kV ເນາະ. ກໍແປວ່າມັນ ເຮົາບໍ່ໄດ້ໃຊ້ ຄັນຊິເວົ້າເຮົາບໍ່ໄດ້ໃຊ້ ແຕ່ເຫດຜົນວ່າມັນຕາຂ່າຍເຮົາບໍ່ຮັບບໍ່ໄດ້ ແຕ່ອະນາຄົດກໍຊິພັດທະນາໄປ. ແຕ່ດຽວນີ້ເບິ່ງສະພາບການໄປກໍຮູ້ຈັກ ປັດຈຸບັນນີ້ກໍຍາມຝົນຕົກຫຼາຍ ອັນນັ້ນ ນ້ຳອູ 5 6 7 ທີ່ວ່າມີເຈັດນ້ຳອູ ຕົວ 5 ຕົວ 6 ຕົວ 7 ມັນສົ່ງຂຶ້ນໄປຜ່ານ ເອົາໄປເມືອງ ປະເທດຈີນພຸ້ນເນາະ. ເພາະມັນຫຼາຍແລ້ວ ມັນກໍລົງມາບໍ່ໄດ້ ເພາະວ່າຕາຂ່າຍເຮົາບໍ່ໄດ້ມີແບັກບອນໃຫຍ່ທີ່ບໍ່ໄດ້ຕຽມໄວ້ກ່ອນ. ເອົາ ອັນນີ້ເຮົາຈະເຫັນໄປ ກໍໄດ້ ຜູ້ໃດເປັນນັກຊ່ຽວຊານແທ້ໆ ກໍຈະເຂົ້າໃຈແຫຼະວ່າ ລົງເລິກເທື່ອລະໜ້ອຍໄປເນາະ. ອັນນີ້ມັນທຸກໂຄງການທີ່ວ່າໄຟຟ້າລາວ ອັນນີ້ມັນເອກະສານທີ່ເອົາໃຫ້ມາສຶກສາເບິ່ງເນາະ. ອັນນີ້ແມ່ນໂຄງການໂຊລາທີ່ມີ ແລະ ທີ່ພັດທະນາ ຄືເວົ້າໃຫ້ພວກທ່ານຟັງປະມານ 2,000 ເມກາວັດ. ໂຄງການນ້ອຍຫາໂຄງການໃຫຍ່ ຈະເອົາເຂົ້າມາຈຸດປະສົງທີ່ໄດ້ເຊັນ MOU ຫຍັງຕ່າງໆ. ແຕ່ບາງອັນກໍເຊັນ PPA ຮຽບຮ້ອຍແລ້ວ ແຕ່ບາງອັນຊິເອົາເຂົ້າມັນເຂົ້າບໍ່ໄດ້ ສ້າງແລ້ວ ແລ້ວກໍເຂົ້າບໍ່ໄດ້ເນາະ. ບາງອັນກໍຈຸດປະສົງກໍຢາກເອົາເຂົ້າ ແຕ່ມັນເຂົ້າບໍ່ໄດ້ ມັນໃຫຍ່ໂພດ. ອັນນີ້ກໍໄດ້ມາສຶກສາເບິ່ງໃຫ້ທ່ານ ໃຫ້ເຂົ້າໃຈຕື່ມຢູ່ເຂດໃດເຂດໃດ. ເອົາ ບັດນີ້ມາເບິ່ງຕົວຈຸດປະສົງຕົວນີ້ນີ້ ຄັນຊິວ່າມັນ ຈຸດປະສົງນີ້ມັນ 10 ເປີເຊັນ ທີ່ອັນນີ້ຂໍເວົ້າໂລດວ່າເກັ່ງສຸດລະ 10 ຫາ 12 ເປີເຊັນເນາະ ເອົາໂຊລາເຂົ້າໃນເນັດເວີກຂອງປະເທດລາວ. ສະຕາດີທີ່ເຮັດນີ້ເຮັດຄົບໝົດເລີຍນະ. ໜຶ່ງ ແມ່ນເລື່ອງລິງເນາະ EDL map ສອງ EGAT link ສາມ ແມ່ນເລື່ອງ swing curve ຂອງເລື່ອງ transient stability ສີ່ ແມ່ນເລື່ອງ ຄັນຊິເວົ້າແມ່ນ advance ທີ່ສຸດລະ ເລື່ອງໄລ່ນີ້ເຂົາຮ້ອງ Monte Carlo ເນາະ ເລື່ອງ calculation statistic dynamic ເລື່ອງນີ້ຈະ apply ໂດຍ Monte Carlo ແມ່ນເລື່ອງໄລ່ປະມານຫຼາຍພາຣາມິເຕີ ເວົ້າຫຼາຍ scenario ເວົ້າເປັນພັນພຸ້ນ ວ່າຖ້າຕົວໜຶ່ງລົງ ຕົວໜຶ່ງຂຶ້ນ ຕົວໜຶ່ງມີບັນຫາ ຕົວໜຶ່ງ ເລື່ອງເຕັກນິກນີ້ ແລະ diagram ຂອງ stability ທີ່ໄດ້ເອົາເຂົ້າມາເນາະ. ອັນນີ້ແຫຼະກໍຄືເຮົາເຫັນເນາະ ປີກຂອງໄຟຟ້າລາວມີ 2,400 ເມກາວັດ ທີ່ໃຊ້ໃນປະເທດລາວເຮົານີ້ ວ່າໂຊລາມີ 2,000 ອັນນີ້ເຮົາກໍຕ້ອງເຂົ້າໃຈ ເຮັດແນວໃດຢາກໃຫ້ມັນຂະຫຍາຍຕົວດີເນາະ ວ່າເຮັດແນວໃດ ການແລກປ່ຽນລະຫວ່າງໄທລາວສົມລົບ 700 ເມກາວັດ ແລະ ຕົວນີ້ເລື່ອງດິນາມິກນີ້ບໍ່ໄດ້ສຶກສາ ຄັນຊິເວົ້າເລື່ອງດິນາມິກແທ້ໆບໍ່ໄດ້ສຶກສາເນາະ ມັນບໍ່ໄດ້ສຶກສາແບບອັນນັ້ນ ເບິ່ງ real time ເຮົາບໍ່ໄດ້ສຶກສາເນາະ ກະດຽວນີ້ກະຄືໄຟມາໄຟໄປກັບ EGAT ຫັ້ນ ເຈັດຈຸດ. ມາເບິ່ງ ອັນນີ້ຈະສຶກສາເບິ່ງວ່າ ໂອເຄ ຖ້າຂ້ອຍເອົາເຂົ້າ 10 ເປີເຊັນ ເຂົ້າ 10 ເປີເຊັນ ກໍຄືເຫັນ 2,400 ກັບ 240 ເອົາ 12 ເປີເຊັນ ແລ້ວກໍມາເບິ່ງເລື່ອງ transient stability ມັນເດີນບໍ່. ເວົ້າເຖິງເລື່ອງຕົວນີ້ ມັນກໍຕ້ອງເວົ້າເຖິງເລື່ອງ governing equation ເລື່ອງ swing equation ຫຍັງນີ້ ເລື່ອງ transient stability ຕ້ອງໄດ້ກວດລົງເລິກ ກໍເລື່ອງ Rogoff ເນາະ ຖ້າບໍ່ມີ EGAT ຫັ້ນ ມັນຈະເປັນແນວໃດ? ຍົກຕົວຢ່າງ ເຮົາບໍ່ໄດ້ມີ connection ຫັ້ນ ກໍແນ່ນອນ ເມື່ອເຮັດ transient stability 10 ເປີເຊັນ ມັນກໍລົບ 0.5 ເຮີດຕໍ່ second ຫຼາຍເຕີບເດ້ 0.5 ເຮີດຕໍ່ second ເລື່ອງ transient stability ເນາະ ໂດຍສົມມຸດວ່າ ນັ້ນນີ້ S ນີ້ເທົ່າກັນກັບ 5 second assumption ເນາະ. ຕົວນີ້ແປວ່າເຮົາບໍ່ທັນໄດ້ເຮັດ ເວົ້າແທ້ໆຕາມຮູ້ຫັ້ນນະ ເຮັດແບບມີ dynamic ແທ້ໆ ເບິ່ງອັນການປ່ຽນແປງເນາະ. ແລ້ວກໍມາເບິ່ງເລື່ອງ ບັດນີ້ມາເບິ່ງວ່າ EGAT ມັນ support ເຮົາໄດ້ບໍ່ ເອົາເຂົ້າ 10 ເປີເຊັນ 12 ເປີເຊັນຫັ້ນນະ ຈຳເປັນຕ້ອງກວດຄືນເບິ່ງ ແມ່ນບໍ່ ເອົາເຂົ້າໄດ້ຕະຫຼອດບໍ່ ແມ່ນບໍ່ ໂດຍສະເພາະແມ່ນເອົາເຂົ້າໄດ້ຍາມຕອນເວັນ ຍາມມີແສງຕາເວັນ ແລະ ຍາມແສງຕາເວັນບໍ່ມີ ຍາມລະດູຝົນ ຍາມລະດູແລ້ງ ມັນສາມາດ transit ໄດ້ຈັກ second ເມື່ອມັນມີບັນຫາເລື່ອງ ຍົກຕົວຢ່າງ ແສງຕາເວັນຫາຍໄປ ຝົນຕົກ ມີຫຍັງຕ່າງໆ ຄືເຮົາເຫັນນີ້ແຫຼະ ມີອູຣາກັນມາບໍ ເລື່ອງຫຍັງມາ ແລ້ວມັນໝົດທົ່ວປະເທດລາວ ບາດດຽວ ຝົນຕົກບາດດຽວໝົດທົ່ວປະເທດລາວ ແລ້ວປະເທດໄທກໍບໍ່ນັ້ນຄືກັນ ແລ້ວໄທມັນ support ໄດ້ບໍ່ລະ ເຮົາບໍ່ມີເນາະ ເອົາມາໃຊ້ຫຼາຍ ກໍແປວ່າຕົວນີ້ຈະສ້າງເຮັດໃຫ້ແນ່ນອນໄຟຕົກ blackout ດຽວນີ້ເຮົາມີ ເຮົາຍັງບໍ່ໄດ້ມີຫຼາຍ ກໍຍັງມີສົມມາສົມຄວນ ຖ້າອະນາຄົດມີຫຼາຍ ບໍ່ຕ້ອງ ອັນນັ້ນເຮົາຕ້ອງເຂົ້າໃຈວ່າມັນອາດຈະຕົກຫຼາຍ ຫຼາຍທີ່ສຸດລະ ແຕ່ຖ້າມີການປ່ຽນແປງແຕ່ລະມື້ ມີຝົນຫ້າເທື່ອ ມີການປ່ຽນແປງຫ້າເທື່ອ ກໍຈະສ້າງບັນຫາ ເມື່ອເຮົາເອົາພະລັງງານແສງຕາເວັນເຂົ້າຫຼາຍ. ເຮົາມາເບິ່ງຕົວຢ່າງ ອັນນີ້ໄດ້ໄລ່ສ່ວນຕົວເນາະ ອີກາດຖ້າມັນຊິພອດ 50% ກໍປະມານ 120 140 ເມກາວັດ ທີ່ເຮົາຂາດເດຟິຊິດ ເຫັນບໍ່? ຖ້າມີໂຊລາເຂົ້າມາ ດຽວນີ້ມັນຊິພອດໂຊລາເຂົ້າມາ ຍົກຕົວຢ່າງເອົາໂຊລາຂຶ້ນ ໄຟມັນກໍບໍ່ມາ ມັນກໍໄດ້ແຕ່ 50 ແລ້ວບາດນີ້ໄຟເຮົາຫາຍໄປເດ ແລ້ວເປັນຈັ່ງໃດ? ກໍມາເບິ່ງນີ້ ເລື່ອງຟຣີຄວນຊີຂອງມັນນີ້ ມັນເປັນຈັ່ງໃດ? ບາດນີ້ຖ້າວ່າ ບັດເມືອງລາວເຮົາ ເຂົາຮ້ອງ primary reserve 300 ຫາ 350 ເມກາວັດ ເຮົາມີບໍ່? ມາຈາກເຂື່ອນ ແຕ່ເຂື່ອນທີ່ມັນເດີນຢູ່ແລ້ວ ຖ້າແສງຕາເວັນຫາຍໄປປັບ ໂຕນີ້ມັນຕີຂຶ້ນມາ ແລ້ວມັນກໍເອົາເພີ່ມພະລັງງານຂຶ້ນມາ ແລ້ວມັນກໍສາມາດຕອບສະໜອງໄດ້ primary reserve ເນາະ ຄັນຊິເວົ້າ ມັນຕຽມໄວ້ພໍແຮງລະ ແຕ່ປະເທດລາວເຮົາບໍ່ມີ ACC ກໍແບບ primary reserve ເຮົາກໍມີ natural ແບບນັ້ນ ມັນຈະຂຶ້ນມາ ມັນບໍ່ຫຼາຍ ເພາະວ່າເຮົາຕ້ອງການຄຳສັ່ງ ມີ set point ມາແຕ່ໃຊ້ manual ເນາະ ຕ້ອງໂທບອກວ່າເອົາຂຶ້ນໃຫ້ແດ່ ແຕ່ລະເຂື່ອນ ບອກໄປຊີ້ ມັນຊ້າແລ້ວ. ບາດນີ້ເລື່ອງ critical clearing time ນີ້ ວ່າກໍແປ ເມື່ອມີບັນຫາຢູ່ 500 ອັນນີ້ຕ້ອງຕອບສະໜອງໄດ້ປະມານ 80 ຫາ 100 millisecond ໂຕ 230 ມັນຕ້ອງໃຫ້ຊ້າໜ້ອຍໜຶ່ງ ປະມານ 100 ຫາ 150 ແລ້ວເຮົາມີ system ທີ່ support ໄດ້ບໍ່? ກໍແປວ່າເມືອງລາວມັນເປັນໄປບໍ່ໄດ້ ມັນ support ບໍ່ໄດ້ ຄັນແສງຕາເວັນຫາຍໄປ ເຫັນບໍ່? ກໍແປວ່າມັນ support ບໍ່ໄດ້ ມັນໄວໂພດ ກໍຈະ ເຂື່ອນມັນຊິເອົາຂຶ້ນມາ ມັນຊົ່ວຊິເອົາ power ເພີ່ມຂຶ້ນມາ ຄືເລັ່ງ ມັນກໍຕອບບໍ່ໄດ້ເນາະ. ສຳມະນາ ເຮົາບໍ່ມີ automatic ໂທຫາຜູ້ທີ່ຮັບ ແລ້ວຈັ່ງເອົານັ້ນເຂົ້າ set point ເຂົ້າ ແລ້ວໃຫ້ມັນຕີຂຶ້ນ ມັນກໍຫຼາຍນາທີແລ້ວເດ. ບາດນີ້ເລື່ອງຫົວຕອກນີ້ ກະໂຕນີ້ເຮົາກໍບໍ່ໄດ້ control ກະ target ຂອງຫົວຕອກ 120 140 ອົງສາ ຫຼັງຈາກມີອັນນີ້ບໍ່ໃຫ້ມັນກາຍ ຄັນກາຍແລ້ວມັນກໍ decross ມັນອອກຈາກອັນນັ້ນ ຈາກ network ເລີຍ machine ນະ ມັນອອກເລີຍ ຄັນມັນກາຍແລ້ວມັນຫຼຸດ ມັນກາຍໄປ ມັນນັ້ນເດ ຄັນຊິເວົ້າມັນດຶງກາຍກຳນົດຄວາມແຮງຂອງມັນ ມັນກໍອອກ. ບາດນີ້ short circuit ເຮົາຊິເວົ້າມັນ network ເຮົາຕ່ຳອີ່ຫຼີ ເຫັນບໍ່? short circuit ມັນຕ່ຳຫຼາຍ ຕ້ອງໃຫ້ short circuit ມັນສູງກ່ອນສາມເທື່ອ ດີແທ້ມັນຫ້າເທື່ອພຸ້ນ. ບາດນີ້ກັບໂຊລານີ້ມັນຕ່ຳອີ່ຫຼີ ມັນບໍ່ມີເລີຍ ໂຊລາມັນກໍຮ້ອງວ່າມັນບໍ່ມີ energy. ນີ້ຊັ້ນເຮົາຕ້ອງການ equipment ຕົວອື່ນມາ support ເມື່ອມັນມີ perturbation ເລື່ອງ short circuit ຫຍັງຕ່າງໆຢູ່ໃນ network ກໍແປວ່າໂຊລາມັນກໍນັ້ນ ແຕ່ວ່າເຮົາກໍມີ GFM grid forming ນັ້ນຫັ້ນ modulation ຫັ້ນ ດຽວນີ້ກໍຕ້ອງໄດ້ຈ່າຍຕື່ມອີກ ແຕ່ມັນບໍ່ support ໄດ້ຫຼາຍ. ບາດນີ້ຖ້າເຮົາມີ loss ສາຍຕົວໜຶ່ງຂາດ ບໍ່ຫຍັງຕ່າງໆ ກໍຈຳເປັນໄດ້ກວດໝົດຫັ້ນແຫຼະ. ບາດນີ້ໃນ worst case scenario ນີ້ ຄື loss import ຍົກຕົວຢ່າງໄຟມາແຕ່ອີຢັດ ມັນມາບໍ່ທັນເນາະ PV ມັນກໍຕ້ອງມີ loss transient ມັນກໍມີ risk ສູງ ແບບຕົວນີ້ກໍຕ້ອງໄລ່ເນາະ. ບັດນີ້ມາເວົ້າເຖິງ Monte Carlo screening ນີ້ແມ່ນ random crowd ມັນເລື່ອງທີ່ວ່າມັນບໍ່ແນ່ນອນ ຄືເລື່ອງ crowd ເລື່ອງເຟືອຝົນຫຍັງ ເລື່ອງ regional PV loss ຍົກຕົວຢ່າງ loss ບາງເຂດ ຍ້ອນດິນຟ້າອາກາດ ເລື່ອງ operation seasonal ຫັ້ນ operation ເຮົາບໍ່ມີເນາະ import variation ເຮົາກໍບໍ່ມີແນວຄຸມ ນະ ກໍໂຕນີ້ນີ້ມັນຈະສ້າງບັນຫາ. ມາເວົ້າເຖິງ insuring ກໍແນ່ນອນ ທຸກສິ່ງທຸກຢ່າງກໍຢູ່ນີ້ ບໍ່ມີຜູ້ໃດທີ່ບໍ່ໄດ້ຜ່ານ firm insuring ທີ່ດັງໃນໂຄງການແບບໃຫຍ່ໆ ໄວ້ຊີ້ Hydro-Québec Utility ມັນກໍເຮັດ ແຕ່ວ່າ firm insuring ມັນກໍເຮັດຄືກັນເນາະ. ໜຶ່ງກໍເລື່ອງ distributed PV maintain hydro service reserve ມັນ utility Dynamic Study ກໍແມ່ນ Utility ແລ້ວກໍກົງຊາເຕີນເຮັດ. ເອົາ ທ້າຍສຸດມາຢູ່ຈຸດປະສົງຂອງສ່ວນຕົວ ກໍຄືໄດ້ອະທິບາຍເວລາມັນສັ້ນ ໃຫ້ເຮັດໄປກ່ອນ ແຕ່ນີ້ຮອດ 2030 30 35 ນີ້ ໃຫ້ target ໃຫ້ໄດ້ປະມານ 12% ຖ້າຂຶ້ນໄດ້ 15% ກໍແຮ່ງດີເນາະ ຖ້າໄດ້ 20 ກໍແຮ່ງດີ ແຕ່ກໍຕ້ອງເຮັດ study ລົງເລິກ ກໍເປັນເລື່ອງ transient stability ເນາະ ເຮັດ EMTP Electromagnetic Transient ຫັ້ນ ບໍ່ແມ່ນເຮັດແຕ່ອັນນັ້ນຊື່ໆ phasor ຊື່ໆບໍ່ໄດ້. ຈັ່ງຊັ້ນຖືວ່າໄຟຟ້າລາວນີ້ຈຳເປັນຕ້ອງອັນນັ້ນ ຕ້ອງໃຊ້ software ຕື່ມອີກ ໂດຍສະເພາະແມ່ນ software ແມ່ນ EMT ຫັ້ນ ເພາະຍ້ອນວ່າເຮົາມີ PV ເຂົ້າມາ ເຮົາມີຊາກລົດໄຟຟ້າເຂົ້າມາ ເຮົາຈະມີ PV ຫຼັງຄາເຮືອນ ເຫັນບໍ່ ເຂົ້າມາຕື່ມ ແລ້ວກໍມີເຂື່ອນນ້ອຍອີກ ເຂື່ອນນ້ອຍເຂົ້າມາ ແລ້ວກໍມັນຈະມີບັນຫາຫຼາຍເດ້. ຈັ່ງຊັ້ນຕ້ອງໄດ້ ຕ້ອງເຮັດກວດເບິ່ງໂຕນີ້ ອັນນ່າ ຂັ້ນລະດັບປະເທດ. ມາຮອດນີ້ກໍຖືວ່າເວລາສົມມາສົມຄວນ ກໍຂໍຂອບໃຈ ແລ້ວກໍມີໂອກາດ ຄັນມີຄຳຖາມກໍຂຽນມາຫາກໍໄດ້ ແລ້ວກໍ ເພາະມັນການຄົ້ນຄວ້ານີ້ຄືຊິເປັນສິ່ງຈຳເປັນຂອງໄຟຟ້າລາວຊັ້ນດອກເອີຍ ເພື່ອການພັດທະນາເອົາໂຮງຈັກໂຮງງານເຂົ້າຕື່ມ. ອັນນີ້ຍັງບໍ່ທັນເວົ້າເຖິງການເອົາໂຮງຈັກໂຮງງານເຂົ້າຕື່ມ ເພາະຢູ່ໃນ ມັນ ວິດີໂອໂຕຕໍ່ໄປພຸ້ນ ຊິຖອດຖອນໃຫ້ມັນໃຫ້ແລ້ວ ມີສາມວິດີໂອເນາະ ຄັນສາມ lesson ໃຫຍ່ໃນການພັດທະນານະ. ແມ່ນອັນໂຕຕໍ່ໄປແມ່ນເລື່ອງ ອັນ ໂຮງຈັກໂຮງງານທີ່ເຮົາຈະເອົາເຂົ້າມານະ ມັນມີເທົ່າໃດ ແລະ ພະລັງງານເຮົາມີເທົ່າໃດ ເຮົາຈະຜະລິດພະລັງງານໄປເທົ່າໃດ ຄືເຮົາຈະສ້າງອັນນິຄົມອຸດສາຫະກຳ ມັນກໍແນ່ນອນ ມັນຕ້ອງການພະລັງງານ ແລະ ນິຄົມອຸດສາຫະກຳ ໂຮງຈັກໂຮງງານ ມັນຈະບໍ່ຄືກັນໝົດ ມັນຈະບໍ່ແມ່ນ small medium enterprise ຈະແມ່ນຍົກຕົວຢ່າງ ອັນນັ້ນມັນຕ້ອງການໄຟ 100 ເມກາວັດບໍ ໂຮງຈັກໂຮງງານໂຕໜຶ່ງ 200 ບໍ ຊີ້ ລະເຮົາຈຳເປັນຕ້ອງຕອບສະໜອງໄດ້ ຄັນຕອບສະໜອງບໍ່ໄດ້ກໍຕ້ອງຊອກຄຳຕອບຂອງມັນ. ແນ່ນອນທຸກສິ່ງທຸກຢ່າງມີຄຳຕອບ ວ່າຊັ້ນ. ກະມາຮອດນີ້ຄິດວ່າໃຫ້ຄຳຄິດຄຳເຫັນ ກໍຄືໃຫ້ຄຳຄິດຄຳເຫັນໄຟຟ້າລາວ ແລະ ນັກຊ່ຽວຊານແທ້ນີ້ ເຮົາຈຳເປັນຕ້ອງສ້າງໄວທີ່ສຸດເທົ່າໃດກໍດີ ໃຫ້ເອົາ target ແມ່ນຈຸດປະສົງ 2 ປີຊະ ແລ້ວກໍໃຫ້ນັກຊ່ຽວຊານເປັນຜູ້ເຮັດ study ໃຫ້ 80% ລະ 20% ແມ່ນວາງການວາງແຜນການພັດທະນາເສດຖະກິດ ກັບເລື່ອງ energy ມັນໄປນຳກັນ. ຂໍຂອບໃຈເດີ ອັນນັ້ນກໍມີຫຼາຍທ່ານທີ່ສົນໃຈຢາກລົງເລິກ ກໍແນ່ນອນລົງເລິກມັນໃຊ້ເວລາໜ້ອຍໜຶ່ງເນາະ ໃຫ້ຄິດຊະວ່ານະ 2 ປີນີ້ມັນ ເຮົາ acceleration ແທ້ໆລະ ໂຕນີ້ນະ ສຸມໃສ່ແທ້ໆລະ ເອົານັກຊ່ຽວຊານລາວທີ່ມີມາຮ່ວມກັນ ແລ້ວກໍສຶກສານຳກັນ. ຂໍຂອບໃຈ ພໍ້ກັນໃໝ່ໃນ session ໃໝ່ທີ່ໄດ້ເຮັດແບບສັ້ນໆຢູ່ເມືອງລາວຫັ້ນ ຈະເຮັດໃຫ້ແບບຍາວຕື່ມເນາະ. ຂໍຂອບໃຈ.